ມີຢູ່ສາມເສັ້ນທາງເນາະ. ເຮົາຕອນນີ້ເຮົາມີເສັ້ນທາງເລືອກເນາະ. ໜຶ່ງ ເສັ້ນທາງໜຶ່ງທີ່ລົງນະລົກນະ ມັນມີເສັ້ນໜຶ່ງທີ່ວ່າມີຄວາມລາຄະ ໂທສະ ໂມຫະ ໂລພະ ມີຄວາມອາຄາດພະຍາບາດບຽດບຽນຢູ່ໃນຂອງຜູ້ອື່ນຂອງຕົວເອງ ບໍ່ຍອມປ່ອຍວາງ ມີແຕ່ຄວາມຄຽດ ຄວາມຊັງ ມີແຕ່ຄວາມຈິດໃຈມັນຮ້ອນອອກເປັນຟືນເປັນໄຟ. ເວລາມັນຮ້າຍມາ ມັນອອກຮ້ອນອອກລົນ ມັນຊິລົງນະລົກທາງເສັ້ນທາງນີ້ນະ. ເສັ້ນທາງໄປສູ່ສຸຄະຕິ ເສັ້ນທາງທີສອງ ຄືການຮັກສາຈິດຮັກສາໃຈ ຮັກສາສິນນີ້ ການບໍ່ບຽດບຽນ ການບໍ່ລັກບໍ່ຂະໂມຍ ການບໍ່ອາຄາດບໍ່ພະຍາບາດ ເຮັດຈິດໃຈໃຫ້ຜ່ອງໃສ ຄືເປັນເສັ້ນທາງທີ່ຂຶ້ນສູ່ສະຫວັນ ເປັນເທວະດາ. ເສັ້ນທາງທີ່ຫຼຸດພົ້ນອອກຈາກຄວາມທຸກ ຄືການຮັກສາສິນ ບຳເພັນພຽນພາວະນາ ຈະເລີນສຳມາທິສະມາທິ ຈະເລີນວິປັດສະນາ ໃຫ້ເກີດສະຕິປັນຍາ ໃຫ້ເຈີເອົາຄວາມທຸກອອກຈາກຈິດຈາກໃຈ ໃຫ້ຈິດໃຈຂາວສະອາດ ມັນກໍຫຼຸດພົ້ນໄດ້. ຢູ່ທີ່ວ່າເຮົາຊິເລືອກເອົາເສັ້ນທາງໃດ. ຄັນເອົາເສັ້ນທາງທີ່ມືດມົນຄົນຕະການ ກັບສິ່ງທີ່ຫຼຽວບໍ່ເຫັນ ພິສູດບໍ່ໄດ້ ເຮົາງົມໄປທົ່ວທີບທົ່ວແດນ ເຮັດຈັ່ງໃດກໍບໍ່ຖືກ. ອັນນີ້ເຮົາຍັງສັດທາພະພຸດທະເຈົ້າຍັງບໍ່ເຕັມຮ້ອຍ ສັດທາຢູ່ ສັດທາແບບ ເຮົາກໍລົງຢູ່ວັດ ເຮົາກໍໃສ່ຢູ່ບາດ. ເພິ່ນມາແລ້ວເນາະ. ໂດຍ. ເພິ່ນກໍເວົ້າໄດ້ຢູ່ຕິ? ເອີ ເວົ້າໄດ້ ດີໄດ້ທຸກຢ່າງ ແຕ່ວ່ານັ່ງບໍ່ໄດ້. ຫາກໍເປັນນີ້ເວົ້າກໍໄດ້ເກີດການເນາະ ແຕ່ວ່າລາວນີ້ຫາກໍນັ່ງບໍ່ໄດ້ນີ້ ແລ້ວກໍຢືນບໍ່ໄດ້ ຫາກໍເປັນໄດ້ສີ່ຫ້າມື້ນີ້. ໝໍພຸດມາປົວກໍດີຫຼາຍແລ້ວ ອັນໝໍພຸດນະ ກໍເລື່ອງມົນນີ້ມົນອາຈານແດ່ ເປົ່າເອົາ ພໍອອກແດ່ ເຮັດແລ້ວພໍອອກດີໄດ້ແດ່ເນາະ. ເປົ່າບໍ່ໄດ້ດອກເນີ້ຍ. ມົນຍາເພັດ ອັນ ເວົ້າເລື່ອງທາງອອກຈາກອະບາຍໃຫ້ຍາດໂຍມຟັງແດ່ເນາະ. ດຽວຄູບາຊິໄປເບິ່ງລາວໜ້ອຍໜຶ່ງ ມົນເດີກໍໄດ້ນະ ມົນເທດໃຫ້ຍາດໂຍມຟັງ. ເອີ ມາທີ່ນີ້ລູກເນາະ ເຂົ້າຫຼັງບ້ານເລີຍ. ຍາດໂຍມເຂົ້າມາກະໂມທະນາສາທຸ ມື້ນີ້ມາຮອດວຽງຈັນແລ້ວເນາະ ຄະນະຈາລິກທຸດົງ ຈາກບ້ານສູ່ປ່າ ຈາກປ່າສູ່ເຂົາ ຈາກພູມລຳເນົາສູ່ຖ້ຳ ໃນການຈາລິກທຸດົງ 39 ວັນເຕັມ. ໄດ້ມາພັກຢູ່ໃນວຽງຈັນ ມື້ນີ້ຍາດໂຍມຢູ່ວຽງຈັນກໍໂມທະນາສາທຸເດີ. ໄປເລີຍ ດຽວເພິ່ນຈະເອົາເຂົ້າເມືອງ. ເຂົ້າໄປບໍ່ໄດ້. ອໍ ທາງພີ້. ຈັກຄົນ? ມາສາມຄົນຄັບ. 500. ຄັບ. ເອົາ ລາຍງານຕື່ມລົມເດີ ຄັບ ລາຍງານຕື່ມລົມ ເພິ່ນວ່າໜ້າບັນດາສະຕິເດີ ຄັບ ຕາມຮູ້ຕາມເຫັນ ໄດ້ຍິນກໍວ່າໄດ້ຍິນ ເຫັນກໍວ່າເຫັນເດີ. ຄັບ. ຄັບຜົມ. ບໍ່ຕ້ອງໄປອັນນັ້ນເສົ້າໝອງເນຍ ເບິ່ງລົມຢ່າງດຽວນີ້ບໍ? ຄັບ. ດຽວຄູບາຊິແຜ່ເມດຕາຊ່ອຍເນາະ. ຄັບຜົມ. ໃຫ້ຫາຍດີໄວໆເດີ. ຈ້າ. ມັນເປັນການເນາະ. ເບິ່ງ ທົນກັບເວທະນາ ເບິ່ງລົມຫາຍໃຈເດີ. ດຶງລົມ ດຶງລົມປ່ອຍອອກ ປ່ອຍເຂົ້າ ດຶງລົມປ່ອຍອອກ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ. ກະຕາມັນເຈັບເວທະນາກໍ ໂອ້ ມັນເຈັບມັນປວດເນາະ. ນີ້ແຫຼະຢາຮັກສາໂອສົດເດີ ຄືລົມຫາຍໃຈ ຄືອານາປານາສະຕິນີ້ແຫຼະ. ມັນໄດ້ຍິນກໍວ່າມັນໄດ້ຍິນ ເຫັນກໍວ່າມັນເຫັນ ໃຫ້ມັນເບິ່ງເວທະນາ ເບິ່ງສະພາວະຂອງຈິດເດີ. ໄປພັກຜ່ອນເນາະ ຂໍໃຫ້ໂສກເຊົາໄວໆເດີ. ນະໂມພຸດທາຍະ ພຽງ ຫາຍໄວໆເດີ. ສາທຸ ສາທຸ ນະ. ສາທຸ. ຕັ້ງອົກຕັ້ງໃຈເບິ່ງລົມຫາຍໃຈເນາະ. ສາທຸ ໄປ ຄິວໄປນັ່ງ ນັ່ງ. ບໍ່ໄດ້ໄລຟ໌ສົດບໍ່? ໂອ້ ການອາຈານນະ ອັນນັ້ນເພິ່ນຊິຟັງທຳມະ ຄູບາຢູ່ ເພິ່ນເປັນຄົນໄທບໍ່? ບໍ່ ເປັນລາວ. ເປັນລາວບໍ? ອໍ ຄືວ່າໄທຊັດແທ້. ໂອ້ ລາວມີຫຼາຍ ສ່ວນຫຼາຍຢູ່ໃນໄທແລ້ວບໍ່ເນາະ. ມີສຸຂະພາບເດີ ໄລຟ໌ສົດຢູ່ເດ້ ຄົນເບິ່ງຫຼາຍເດ້. FC ເບິ່ງຫຼາຍເນາະ ຢາກຮູ້ເລື່ອງຫຍັງໃຫ້ຖາມເດີ. ບໍ່ເວົ້າເລື່ອງທີ່ວ່າມັນມືດມົນ ເວົ້າແຕ່ເລື່ອງມັນແສງສະຫວ່າງເນາະ. ເວົ້າແຕ່ເລື່ອງອອກຈາກນະລົກເນາະ. ອອກຈາກນະລົກເປັນຈັ່ງໃດ? ມັນໃສ່ລະ ໄມ້ໃສ່ ບໍ່ຢາກຕົກນະລົກແລ້ວ ເກີດມາເປັນຄົນມະນຸດແລ້ວເນາະ. ຕາຍໄປກໍຢາກຂຶ້ນສະຫວັນ. ສະຫວັນນັ້ນ ເປັນຈັ່ງໃດ? ຖາມນະລົກນັ້ນນະ ກໍບໍ່ຢາກໄປກໍ ສະຫວັນນັ້ນກໍຍັງຕ້ອງ ສະຫວັນ ຈົບຈາກສະຫວັນກໍຍັງໄປນະລົກຢູ່ເດ້. ໂດຍ. ຄືບໍ່ເອົາຫຼຸດໂລດ. ທາງເລີຍຊິໄປນະລົກກໍຈຶ່ງໄດ້ອອກ ຈຶ່ງປ່ອຍວາງ. ປ່ອຍແລ້ວໂຍມເອີຍ. ເຊື່ອວ່າແມ່ອອກປ່ອຍໄດ້. ໜ້າຕາແມ່ອອກບໍ່ໄດ້ມີຄວາມທຸກ ມີແຕ່ຜ່ອງໃສເນາະ. ມີແຕ່ປັດຈຸບັນ. ດີແລ້ວ ປະເສີດແລ້ວ. ສິ່ງໃດເກີດຂຶ້ນຕັ້ງຢູ່ມັນກໍດັບໄປ. ເຮົາບໍ່ຕ້ອງໄປມົວໝອງກັບເລື່ອງອະດີດເລື່ອງຫຍັງ ປ່ອຍວາງເດີແມ່ອອກເດີ. ປ່ອຍວາງ ຄືເຮັດຫຍັງຄືໄປຈະປ່ອຍວາງໄດ້ ຄືຢູ່ຊື່ໆ ອຸເບກຂານະເນາະ. ມ່ອນເຂົາໜ້ອຍ ພຸ້ນນະ ນັ່ງຢູ່ພຸ້ນເຂົາໜ້ອຍ. ມັນຊັດເຈນໂລດ. ຊ່ອຍກັນເທດເນາະ. ມານຳກັນ ຊ່ອຍກັນເວົ້າ ຊ່ອຍກັນວ່າ. ແມ່ນແຫຼະ. ເປັນເພື່ອນສາທຳມິກກັນ ປະຕິບັດນຳກັນ ພຸ້ນລະ ຕັ້ງແຕ່ພັນສາ 1 ພັນສາ 2 ນະ ກັບຍາ ກໍຮ່ວມຈາລິກທຸດົງມານຳກັນ ມາເກືອບ 40 ວັນ ຍ່າງ 39 ມື້. ໂດຍ. 39 ວັນ. 39 ວັນ. ຈັ່ງວ່າເປັນການທີ່ກະທຳ ຄືຄູບາອາຈານເພິ່ນຈະ ຜູ້ເພິ່ນປະຕິບັດດີແລ້ວນະ ປະຕິບັດຊອບ ປະຕິບັດຕົງແລ້ວນະ ເພິ່ນເອີ້ນວ່າເພິ່ນທຳປະໂຫຍດເພິ່ນແລ້ວ ແລ້ວກໍທຳປະໂຫຍດຕົນ ທຳປະໂຫຍດຕົນ ທຳປະໂຫຍດຄົນອື່ນເນາະ. ຄືເວລາເພິ່ນໄປຫັ້ນມານີ້ ຍ່າງຕາມຖອກຕາມທາງ ກໍໄດ້ຊ່ອຍຜູ້ນັ້ນຜູ້ນີ້ ຜູ້ເຫັນກໍດີໃຈ ຜູ້ໃຫ້ທານ ຜູ້ມາຈັ່ງຊີ້ກໍດີໃຈ ກໍໄດ້ເຫັນ ກໍຖືວ່າເປັນຄວາມດີອີກແບບໜຶ່ງ. ເອີ້ນວ່າຕ່າງຄົນຕ່າງມີກຳຮ່ວມກັນ ມັນຈຶ່ງ ເທວະດາ ຫຼືວ່າຄວາມຂ້ອງກ່ຽວມັນຈຶ່ງມາຜູກກັນເນາະ. ມີກຳຮ່ວມກັນເດ້. ພະພຸດທະເຈົ້າເຮົາວ່າ ສິ່ງທີ່ພະພຸດທະເຈົ້າເຮົາຊ່ອຍບໍ່ໄດ້ ບໍ່ເອົາເປົາ ເປົາໃຈ. ເຮັດຕໍ່ ເຮັດຕໍ່ເລີຍ. ໝຸນໂລດ ບໍ່ຕ້ອງຖ້າລະ ໝຸນລະ. ສີ່ຢ່າງເດ້ ພະພຸດທະເຈົ້າເຮົາຊ່ອຍບໍ່ໄດ້ ເຮົາຕ້ອງກະທຳເອົາເອງນະ. ຄືໜຶ່ງ ເວົ້າເລື່ອງກຳເນາະ ການກະທຳ. ອັນທີສອງກໍຄືເລື່ອງສະຕິປັນຍາ. ອັນທີສາມ ເລື່ອງຄວາມສີວິໄລຂອງທຳ ຄວາມເຂົ້າໃຈຂອງທຳ ແລະ ອັນທີສີ່ຄືທຸກໆຢ່າງມັນ ເຮົາມາເຈີກັນຈັ່ງຊີ້ ກໍບໍ່ແມ່ນເລື່ອງບັງເອີນເນາະ ແມ່ນບໍ່? ມັນຕ້ອງມີເຫດເດ້ ມັນຕ້ອງມາເຈີກັນ. ມື້ນີ້ກໍຍ່າເພິ່ນກໍບໍ່ໄດ້ເຈດຕະນາວ່າຊິມາຈັ່ງຊີ້ຫັ້ນນະ ເປັນເຫດບັງເອີນ ເພາະວ່າບໍ່ໄດ້ໂທເຊັກ ບໍ່ໄດ້ໂທຫຍັງ ກໍຄິດວ່າຊິມາສະແດງທຳບໍ່ ມາຈັ່ງໃດ ມາຈັ່ງຊີ້ບໍ່? ມາສະແດງທຳຫັ້ນນະ ໂດຍ ຄິດວ່າມາສະແດງທຳ ກໍໄດ້ພາກັນມາຊັ້ນນະ. ຄັນວ່າໂທບອກລ່ວງໜ້າ ຈະໄດ້ອະທິຖານຈິດຕອນພາວະນາແຮ່ງດີເນາະ ຊ່ອຍເຫຼືອ ແຕ່ວ່າຊິຊ່ອຍໄດ້ບໍ່ ຊັ້ນແລ້ວແຕ່ກຳເຮົາເນາະ. ບັດນີ້ເລື່ອງການທີ່ເຮົາໄດ້ບຸນຫຼາຍ ໃນການທີ່ເຮົາໄດ້ອານິສົງຫຼາຍໃນການກະທຳກຳຂອງເຮົາຫັ້ນນະ ເຮົາຊິເຮັດແນວໃດມັນຈັ່ງຊິໄດ້ບຸນຫຼາຍ? ການທານມັນກໍໃນລະດັບໜຶ່ງ ການຮັກສາສິນມັນກໍໃນລະດັບໜຶ່ງ ແລ້ວກໍຍົກຂຶ້ນມາອີກ ການພາວະນາມັນກໍໃນລະດັບໜຶ່ງເນາະ. ແຕ່ວ່າໂຕນີ້ເປັນພວກເຮົາ ຄືຄາລະວາດຍາດໂຍມວ່າຊີ້ ມັນກໍດີເດ້ ເຮົາຕ້ອງເລີ່ມການທານກ່ອນຫັ້ນນະ. ແຕ່ວ່າຄືຄູບາອາຈານເພິ່ນຊີ້ນີ້ ເພິ່ນທານມາເບິດແລ້ວເນາະ ເພິ່ນທານຄອບຄົວ ທານລູກ ທານເມຍ ທານທຸກສິ່ງທຸກຢ່າງ ບໍ່ມີເຫຍົ້າ ບໍ່ມີເຮືອນ ບໍ່ມີທຸກສິ່ງທຸກຢ່າງ ເວົ້າເລື່ອງການທານ ເພິ່ນໃຫ້ເບິດແລ້ວ ເພິ່ນສະຫຼະອອກເບິດແລ້ວ. ບັດນີ້ຍາດໂຍມເຮົາ ແຕ່ວ່າການທານນີ້ມັນເອີ້ນວ່າມັນອານິສົງມັນກໍບໍ່ຫຼາຍສ່ຳຮັກສາສິນ. ຄັນເວົ້າເລື່ອງບາລະມີ ອານິສົງທີ່ວ່າເຮົາຢາກອອກຈາກ ໄດ້ບຸນຫຼາຍ ໄດ້ອານິສົງຫຼາຍ ການພາວະນາ. ການພາວະນານີ້ ອານາປານະສະຕິເນາະ ເນາະ. ໂດຍ. ເອົາເບິ່ງລົມ ເບິ່ງລົມຫາຍໃຈ. ຄັນເຮົາໄປເຖິງຈຸດນີ້ນະ ສິ່ງດັ່ງກ່າວນີ້ເຮົາຊິບໍ່ໄດ້ເຊື່ອເລີຍ ເລື່ອງການກະທຳແບບອັນນີ້ນະ ເພາະວ່າເຮົາຊິມີສະຕິປັນຍາດີກວ່ານີ້ ເຮົາຊິມີ ຄິດວ່າ ຄືຍ່າລາວເວົ້າຫັ້ນແຫຼະ ໂພຄະຊັບຫຍັງຕ່າງໆ ມັນຊິເຂົ້າມາເອງ ມັນຊິເປັນຂອງທິບ ເຮືອນເຮົາກໍມັນຊິເປັນຂອງທິບ ຖ້າວ່າເຮົາຊົງຊານ ຫຼືວ່າຢູ່ກັບລົມຫາຍໃຈຊີ້ນະ ເຮົາຊິບໍ່ເອົາສິ່ງວ່າໄປເພິ່ງສິ່ງພາຍນອກ ສິ່ງຈັ່ງຊັ້ນ ສິ່ງຈັ່ງຊີ້ ມັນບໍ່ຢາກ ມັນບໍ່ເອົາແລ້ວນະ ແບບວ່າເຮົາຊິຍົກປັນຍາ ມັນຊິສູງຂຶ້ນກວ່ານັ້ນນະ ແມ່ນບໍ່ຍ່າ? ໂດຍ ຂ້ານ້ອຍ. ຄໍແຫ້ງ ນິມົນຍ່າ. ພໍ່ອອກມີຫຍັງຊິຖາມບໍ່? ຖາມໄດ້ ມີໂອກາດເດ້ ມາຮອດແລ້ວບໍ່ມີໂອກາດໄດ້ຖາມ ຖາມມາ ເຫດຜົນມາ ກະແທກມາໂລດເດ້. ຢາກຖາມແທນຄູເລີຍວ່າ ຖ້າວ່າເຮົາແບບຜ່ານມາກໍຮູ້ແຕ່ນະລົກກັບສະຫວັນເນາະ ຢາກຖາມອາຈານວ່າເໜືອນະລົກເໜືອສະຫວັນນີ້ ມັນມີອັນອື່ນອີກບໍ່ຫັ້ນນະ ແລ້ວກະເຮົາຢາກເດີນທາງໄປນັ້ນນີ້ ເຮົາຕ້ອງເຮັດຈັ່ງໃດແດ່ຫັ້ນນະ? ນອກຈາກນະລົກສະຫວັນແລ້ວ ມີບ່ອນທີ່ວ່າດີກວ່າຫັ້ນບໍ່ຫັ້ນນະ? ກໍເໜືອກວ່າຫັ້ນກໍຄວາມສຸກມາກ ມາກກວ່າເງິນພັນລ້ານ. ມັນກໍມີທາງ ຄືເຮົາບໍ່ຕາຍອະ ອອກຈາກຄວາມຕາຍອະ. ໃຜແນ່ຢາກອອກຈາກຄວາມຕາຍ ຄົນຢູ່ນີ້? ໃຜແນ່ບໍ່ຢາກຕາຍ? ແລ້ວໃຜແນ່ບໍ່ຢາກເກີດ? ມັນບໍ່ມີ ມີແຕ່ຄົນບໍ່ຢາກຕາຍ ແຕ່ຢາກເກີດ. ນີ້ມັນມີຈັ່ງຊີ້ນະ ເຂົ້າໃຈບໍ່? ຍັງເສບກາມຄວາມສຸກຢູ່ນີ້ນະ. ເມື່ອເຮົາໝົດເງິນຕົວນັ້ນແຫຼະ ເຮົາກໍຕ້ອງຫາໃໝ່ ຫາໃໝ່ກໍທຸກອີກບັດນີ້. ແຕ່ຄົນເຮົາມັນເດີນຕົງຂ້າມກັນ ຢາກໄດ້ຢູ່ແຕ່ບໍ່ຢາກເຮັດຫັ້ນນະ. ເໜືອຈາກບຸນບາບ ເໜືອຈາກສະຫວັນ ເໜືອຈາກພົມ ອັນນີ້ເຮົາບໍ່ເປັນໃດ໋. ຄັນຍັງເປັນພວກນີ້ ເຮົາຍັງເກີດຢູ່ໃດ໋. ຍັງເປັນພົມກໍຍັງເກີດຢູ່ ເປັນເທວະດາກໍຍັງເກີດຢູ່. ແຕ່ເຮົາບໍ່ຢາກເກີດນີ້ ເຮົາຈະມີຄວາມສຸກ ນິບພານັງ ປະລະມັງ ສຸຂັງນີ້ ເຮົາຕ້ອງບຳເພັນພຽນພາວະນາໃຫ້ຈິດອາສະວະມັນໝົດໄປ. ຄືຕົວນີ້ນະ ຄືການຈະເລີນສະມາທິນີ້ ສະມະຖະໃຫ້ມັນແຂງແກ່ງ ໃຫ້ເຫັນລົມ ເຫັນຈິດ ເຫັນຄວາມຄິດ ລ້າງສິ່ງສົກກະປົກອອກຈາກຈິດຈາກໃຈ ຍົກຄວາມທຸກອອກຈາກຈິດຈາກໃຈ. ເໜືອຈາກຄວາມທຸກ ຄວາມສຸກຈາກອານາປານະສະຕິ ຈາກເຫັນລົມເປັນຄວັນ ສາມລະບົບ ລະບົບໜຶ່ງເປັນຄວັນ ສອງລະບົບເປັນເມກ ລະບົບທີສາມເປັນເມັດພລອຍ. ໂຕນີ້ເຮົາເຖິງຈະມີກຳລັງລະສິ່ງພໍໃຈ ແລະ ບໍ່ພໍໃຈ. ຄັນເຮົາລະໂຕນີ້ໄດ້ນະ ເຮົາກະອຸເບກຂາໄດ້. ເພາະຫຍັງເຮົາລະບໍ່ໄດ້? ເພາະວ່າຄວາມຄິດເຮົາຍັງມີຫຼາຍ ແລະ ຄວາມປຸງແຕ່ງເຮົາຍັງຫຼາຍ. ຄືຄົນເຮົານີ້ ເອົາຖົງໃຫຍ່ໆ ເມື່ອກີ້ນີ້ລູກ ໂອ້ ໃຫຍ່ໆ ເມື່ອກີ້ນີ້ ເພື່ອພໍ່ຫຼາຍແຕ່ກະໂລນະ. ຫາຄວາມທຸກອອກຈາກຄວາມທຸກບໍ່ໄດ້ ເພາະວ່າເຮົາຕິດທຸກສິ່ງທຸກຢ່າງ. ຄືຫຼຽວເຫັນຍາດໂຍມຄືດຽວນີ້ນະ ເວົ້າເລື່ອງຫຼຸດພົ້ນບໍ່ໄດ້ດອກ ເພາະວ່າເຈົ້າຢູ່ອອກຈາກສິ່ງນີ້ບໍ່ໄດ້ເດ້ ອອກຈາກຄວາມມ່ວນບໍ່ໄດ້ເນາະ ພໍ່ໃຫຍ່ເນາະ. ມັນຕິດຄວາມມ່ວນ ຕິດຄວາມມ່ວນ ຕິດຄວາມຊື່ນ ຕິດຄວາມຢາກ ຕິດຄວາມຢາກ ແລະ ຄວາມຄິດມັນມີ ຄວາມຄິດມີແຫຼະ ຄວາມປຸງແຕ່ງມັນກໍມີ ຄວາມທຸກມັນກໍມີ ແລ້ວເຮົາຍົກຄວາມທຸກອອກຈາກຈິດບໍ່ໄດ້. ຍ້ອນຫຍັງ? ຍ້ອນວ່າເຮົາມີສິ່ງນີ້ ເຮົາບໍ່ມີກຳລັງທີ່ໄປຍົກຖິ້ມ ຄືເຈົ້າບໍ່ມີເຫື່ອບໍ່ມີແຮງນີ້ ຈະຍ່າງທຸດົງຄືຄູບາບໍ່ໄດ້ແມ່ນບໍ່? ນີ້ແຫຼະ ມັນຕ້ອງມີກຳລັງ. ກຳລັງຫຍັງ? ຄືກຳລັງ ຄືສັດທາ ຄວາມພຽນ ຄວາມຂະຫຍັນເບິ່ງລົມ ສັດທາພະພຸດທະເຈົ້າພຽງ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ຄືມີແຕ່ພະພຸດ ພະທຳ ພະສົງ ບໍ່ມີສິ່ງອື່ນ. ແຕ່ອັນນີ້ເຮົາຍັງມີອະທິຖານ ຍັງມີຂໍສິ່ງນັ້ນສິ່ງນີ້ ສິ່ງນັ້ນສິ່ງນີ້ຢູ່ ມັນມີຫຼາຍສິ່ງຫຼາຍຢ່າງ ແລ້ວມັນເຂົ້າເຖິງທຳບໍ່ໄດ້. ກໍເລີຍເວົ້າວ່າສາສະໜາພຸດຢູ່ໄກເກີນ ແຕ່ທີ່ຈິງສາສະໜາພຸດບໍ່ໄດ້ຢູ່ໄກໃດ໋. ສາສະໜາພຸດພິສູດດ້ວຍລົມຫາຍໃຈ ດ້ວຍອານາປານະສະຕິ. ສາສະໜາພຸດນີ້ປະເສີດສູງສຸດທຸກໆສາສະໜາໃນໂລກໃບນີ້ ບໍ່ມີໃຜທຽບທັນໄດ້ສາສະໜາພຸດ. ຄັນເຈົ້າປະຕິບັດນະ ເຈົ້າຈະເຫັນທຳນະ ເກີດປີຕິນະ ລົມລະອຽດນະ ລົມອັດຄໍ ນ້ຳຕາໄຫຼນະ. ເງິນ 100 ລ້ານ ເຈົ້າບໍ່ຫຼຽວ ເຈົ້າຊິຍ່າງຂ້າມເລີຍ. ຄວາມສຸກແຄ່ພາຍນອກນະ ຕອນນີ້ຄວາມສຸກພາຍໃນ ເລື່ອງອານາປານະສະຕິ ເລື່ອງສາສະໜາພຸດເຮົານີ້ ເຫັນບໍ່? ຄືພິສູດເຈົ້າເຫັນໄໝ? ຄູ່ມື້ນີ້ມີແຕ່ຄວາມຢາກ ມີແຕ່ຄົນຂາດສິນຂາດທຳ ມີແຕ່ຄວາມຢາກເປັນໃຫຍ່ ເຫັນບໍ່? ຂ້າກັນ ມີແຕ່ສົງຄາມແມ່ນບໍ່? ຍ້ອນຫຍັງ? ຍ້ອນອຳນາດຂອງເງິນຕອບແທນເຈົ້າ. ຊິມີຫຍັງບັດນີ້? ສຸດທ້າຍມາທຸກບໍ່? ຍ້ອນຫຍັງ? ຍ້ອນອັດຕາຕົວຕົນບໍ່ຍອມຄົນ. ບໍ່ຍອມແລ້ວເກີດສົງຄາມແມ່ນບໍ່? ຂ້າກັນ ຄືໄປເບິ່ງຄລິບເມື່ອວານນີ້ຄືກັນ ລູກຂ້າພໍ່ ເບິ່ງໃນຄລິບຟັນພໍ່ ຟັນແບບກະຈຸຍເລີຍ. ນັ້ນມັນຂາດສິນຂາດທຳ ມັນບໍ່ມີຄວາມເປັນຄົນຢູ່ເລີຍອະ. ອັນນີ້ຄືກັນ ມັນບໍ່ຍອມຄົນ ອັດຕາຕົວຕົນນີ້ ໂອ້ຍ ເຮັດໃຫ້ເກີດສົງຄາມ ເຮັດໃຫ້ເຈົ້າເປັນທຸກ. ຄັນເຈົ້າບໍ່ຢາກເປັນທຸກນະ ເຈົ້າມີສິ່ງດຽວຄືເຈົ້າພຽງພໍ. ພຽງພໍຄືຢຸດ. ຢຸດຫຍັງ? ຄືຢຸດຄວາມຢາກຂອງມັນນະ. ເຮັດຈັ່ງໃດຈຶ່ງຢຸດໄດ້? ເຈົ້າຈະຈະເລີນອານາປານະສະຕິກ່ອນ. ດຽວການໄປສູ່ສະຫວັນມັນຈະມາມັນເອງ, ໄປສູ່ສຸຄະຕິມັນຈະມາມັນເອງ, ໄປຄວາມຫຼຸດພົ້ນມັນຈະມາມັນເອງ. ເຈົ້າບໍ່ຕ້ອງກຳນົດຢາກໄດ້ຢາກນັ້ນໃນນີ້, ເຈົ້າຂໍພຽງແຕ່ຕັ້ງໃຈຢູ່ໃນລົມ, ຢູ່ໃນອານາປານະສະຕິ. ກ່ອນນອນເຈົ້າເບິ່ງນີ້ ຈັກ 10 20 ນາທີກໍໄດ້. ລຸກ ຕອນຕື່ນເຊົ້າມາເຈົ້າກໍເບິ່ງ 10 20 ນາທີກໍໄດ້, ເບິ່ງລົມຫາຍໃຈ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກນີ້ ໃຫ້ມັນເປັນຄວາມຊິນຂອງມັນເອງ. ແລະເຈົ້າຊິທຳມາຄ້າຂາຍຂຶ້ນ. ຈິດເຈົ້ານີ້ນະ ເວລາມັນຢາກຮ້າຍນະ ເຈົ້າຫຼຽວເຫັນຈິດ ເວລາເຈົ້າອອກໄປເຮັດວຽກນີ້ ຫຼຽວເຫັນຈິດຕົວເອງ ມັນຢາກຮ້າຍ ມັນບໍ່ພໍໃຈ ມັນເປັນທຸກ. ມັນບໍ່ພໍໃຈແລ້ວ ເຖິງມັນຈະເປັນທຸກເດ້. ເຈົ້າຫຼຽວເຫັນຈິດແລ້ວປຶບ ມັນຈະຫາຍໄປ, ຈະອົດທົນ ຫາຍໄປ. ຈະເບິ່ງແບບນີ້ຄູ່ມື້, ເບິ່ງລົມຕອນນອນ, ອອກໄປເຮັດວຽກ ເບິ່ງຈິດ ເບິ່ງຄວາມຄິດ. ເມື່ອຈິດເຈົ້າສະຫງົບນະ ນ້ຳນີ້ມັນເຕັມ ມັນບໍ່ກະເພື່ອມແນ່ນອນ, ມັນຈະຢູ່ຊັ້ນ ມັນກໍລົ້ນລົງມາ, ລົ້ນມາມັນກໍເຫຼືອ, ມັນກໍຄວາມສຸກສະບາຍໄດ້. ຖ້າເກີດວ່າຈິດໃຈມັນຮ້ອນ ມັນພົດໄດ໋, ມັນພົດ ປຽບສະເໝືອນເຮົາຕົ້ມນ້ຳເດ້, ມັນພົດ ນ້ຳກໍອອກໝົດບໍ່ ຈາກໝໍ້ແມ່ນບໍ່? ມັນກໍບໍ່ເຫຼືອແມ່ນບໍ່? ອັນນີ້ຄືກັນ, ເຈົ້າຫາເງິນບໍ່ໄດ້ ຖ້າຈິດໃຈເຈົ້າຮ້ອນນະ, ມີຄວາມໂທສະ ໂມຫະ ໂລພະນະ, ມັນພົດ ຫາມາເຕະແຂ້ງເຕະຂາ, ເຈົ້າກໍລົ້ມລຸກ ລົ້ມລຸກຄຸກຄານ ຫາຢືມນັ້ນຢືມນີ້ມາໃສ່ພຽງບໍ່ພໍຈັກເທື່ອ. ຄວາມທຸກເກີດມາຕະຫຼອດເລີຍ. ຍ້ອນຫຍັງ? ຍ້ອນວ່າຄວາມໂທສະຂອງເຮົາໃນຈິດໃນໃຈມັນຮ້ອນເປັນຟືນເປັນໄຟໝົດ. ເຮົາບໍ່ເຄີຍຢຸດ. ຖ້າເຈົ້າຈະເລີນອານາປານະສະຕິ ຈິດເຈົ້ານິ່ງນະ, ພິຈາລະນາດີໆ, ເອີຍ ເກີດຂຶ້ນມື້ນີ້ຫາເງິນໄດ້ 5 ລ້ານກໍບໍ່ທ່ຽງ, ມື້ອື່ນລ້ານໜຶ່ງກໍບໍ່ທ່ຽງ. ຈະເບິ່ງຄວາມຄິດມັນເປັນອະນິດຈັງໝົດ. ທາດສີ່ຂັນຫ້ານີ້ເກີດມາ ເກີດມາແລ້ວກໍຕ້ອງແກ່ ຕ້ອງເຈັບ ຕ້ອງຕາຍ, ມັນກໍບໍ່ທ່ຽງ. ໂລກພະຍາດໄຂ້ເຈັບ ມັນກໍເປັນໂລກກຳໂລກເວນທີ່ຕິດຕາມເຮົາທຸກພົບທຸກຊາດ. ເຮົາລວຍຍ້ອນຫຍັງຊາດນີ້? ຍ້ອນວ່າຊາດທີ່ແລ້ວເຮົາເຄີຍໃຫ້ທານແກ່ຜູ້ມີສິນ, ເຮົາເຄີຍບຳເພັນພຽນພາວະນາ, ເຄີຍຮັກສາສິນ, ເຮົາຈະເກີດມາລ່ຳມາລວຍ. ຊາດນີ້ບາງຄົນຫາແທບເຮັດຄວາມດີແທບຕາຍ, ກໍຫາແທບທີ່ບໍ່ມີກິນ. ຍ້ອນຫຍັງ? ຍ້ອນວ່າຊາດທີ່ແລ້ວເຈົ້າບໍ່ເຄີຍເຮັດ. ຫັ້ນເດ້ ແມ່ນບໍ່? ຄັນເຈົ້າຊິໄປຕໍ່ ເຈົ້າກໍຕ້ອງສ້າງບຸນສ້າງກຸສົນຕໍ່ເດ້. ສ້າງຮັກສາສິນໄປຕໍ່ໄດ໋ແມ່ອອກ. ຄັນເຈົ້າບໍ່ຮັກສາສິນຕໍ່ ຊາດໜ້າເຈົ້າບໍ່ໄດ້ເກີດມາແທ້ໃດ໋ ເປັນຄົນຫັ້ນນະ. ຄືນີ້ແຫຼະນີ້ ຄືປັດຈຸບັນນີ້ ປຽບສະເໝືອນກັບນີ້ນະ ເຮົາເຮັດນາປີນີ້ເນາະ. ເຮັດນາ ເຂົ້າເຮົາເຕັມເລົ້າ ແລະເຮົາກິນໝົດແລ້ວ ເຮົາບໍ່ເຮັດຕໍ່ ແລ້ວເຮົາຊິມີກິນຕໍ່ບໍ່? ເຮົາກໍບໍ່ມີກິນແລ້ວບັດນີ້. ຄັນເຮົາຢາກໄປຕໍ່ ຢາກມີກິນຕໍ່ ເຮົາກໍຕ້ອງສ້າງບຸນສ້າງກຸສົນ ເໜືອກວ່າທານ ເຮົາກໍຕ້ອງຮັກສາສິນ. ຮັກສາສິນມັນບໍ່ຍາກດອກ ແຄ່ບໍ່ບຽດບຽນສັບພະສັດຜູ້ອື່ນ ແລະຕົນເອງ, ໃຫ້ອະໄພແກ່ລູກແກ່ຫຼານ, ໃຫ້ອະໄພແກ່ລູກແກ່ຜົວ, ໃຫ້ອະໄພກັນທຸກຄົນ, ໃຫ້ກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່, ເຮົາກໍສ້າງບາລະມີເກີດລະ, ເຮົາກໍເປັນເທວະດາໄດ້ລະ. ສ່ຳນີ້ໜຶ່ງ ການເປັນເທວະດານະ ເຮົາບໍ່ໄດ້ຫາຍາກໃດ໋. ກະຕັນຍູຕໍ່ພໍ່ຕໍ່ແມ່, ສັດຊື່ຕໍ່ລູກຜົວ, ສັດຊື່ ໃຫ້ອະໄພຜູ້ອື່ນນີ້ມາກກວ່າໃຫ້ທານອີກເດ້. ເຮົາໃຫ້ທານນີ້ເງິນ 1000 ກີບນີ້ ຈາຄະຄວາມຕະໜີ່ຊື່ໆເດ້. ການໃຫ້ທານຄືການໃຫ້ອະໄພຂອງຄົນເດ້. ໃຫ້ອະໄພແຕ່ສັບພະສັດຜູ້ອື່ນ ແລະຕົນເອງ. ເຮົາຄືນັ້ນຄືການໃຫ້ທານ. ການຮັກສາສິນ ການຮັກສາຈິດ ທາງກາຍ ທາງວາຈາ ທາງໃຈ. ການບຳເພັນພຽນພາວະນາ ເບິ່ງລົມ ອານາປານະສະຕິ ໃຫ້ມັນເກີດກຳລັງໄປຕັດຄວາມຄິດ ໄປຕັດຄວາມປຸງແຕ່ງ. ເມື່ອບໍ່ມີຄວາມຄິດ ຄວາມປຸງແຕ່ງມັນກໍບໍ່ມີ, ສັນຍາມັນກໍບໍ່ມີ, ຄວາມທຸກເຮົາກໍຊິບໍ່ມີບັດນີ້. ແຕ່ວ່າເຮົານີ້ ປັດຈຸບັນນີ້ ເຮົາມັນ ຈິດມັນເຊື່ອໃນສິ່ງທີ່ມັນເຮັດມາເດ້ ມັນກໍເລີຍໄປຈຸດຕົງນີ້ບໍ່ໄດ້ ແມ່ໃຫຍ່ເນາະ. ມັນເຊື່ອເຄີຍເຮັດ ເຄີຍແຕ່ງແກ້ບູຊາສະເດາະເຄາະ ເຄີຍເຮັດແບບສິ່ງທີ່ເໜືອນອກຈາກສາສະໜາພຸດ ຈະໄປງົມສາສະໜາອື່ນກັນ ທີນີ້ ແລ້ວເຮົາກໍເຊື່ອສິ່ງນັ້ນ ແລ້ວເຮົາກໍບໍ່ຮູ້ຈັກວ່າອັນໃດເປັນຂອງແທ້ ອັນໃດເປັນທອງຄຳ ອັນໃດເປັນທອງເກ້ ແມ່ນບໍ່? ເຮົາບໍ່ເຫັນເລີຍ ເຮົາເລີຍງົມ ງົມເລີຍ ບັດສຸດທ້າຍມາຕົກນະລົກແລ້ວ ໂອ້ຍ ເສຍໃຈເດ້ ເປັນຄົນເມຍຄືບໍ່ເຮັດ ຈັ່ງຊີ້ນະ. ເວລາເທດທຳມະໃຫ້ຟັງສິ່ງດີໆ ເຂົ້າສູ່ຈິດສູ່ໃຈ ຫົວໃຈມັນເຕັ້ນຕຶກຕັບໆ ມັນອອກຮ້ອນອອກໂລນ ມັນຄືໄຟໄໝ້ມັນນີ້ ມັນບໍ່ຢາກຟັງທຳມະນີ້ນະ ເຂົ້າໃຈບໍ່? ມັນອອກຮ້ອນຄືໄຟລຸກໃນຊວງ ມັນອອກຕາມຕົນໂຕເຮົານີ້ນະ ເຮົາກໍຟຸ້ງຊານ ຟຸ້ງຊານປຶບ ໂຕຟຸ້ງຊານນີ້ແຫຼະ ໂຕພາເຈົ້າຈູງໄປນະລົກ. ຄວາມພໍໃຈໃນສິ່ງທີ່ເຈົ້ານັ້ນ ສິ່ງນັ້ນແຫຼະພາເຈົ້າລົງ ໄຫຼລົງສູ່ທີ່ຕ່ຳ. ເຫັນບໍ່ ແມ່ນ້ຳສະໝຸດ ຝົນຕົກເທົ່າໃດບໍ່ພຽງພໍ ແມ່ນບໍ່? ບໍ່ເຄີຍເຕັມ ຕາ ຫູ ລີ້ນ ກາຍ ໃຈເຈົ້າ ເຈົ້າໄດ້ມາເທົ່າໃດກໍບໍ່ເຄີຍພຽງພໍ ເຈົ້າກໍມີຄວາມທຸກ. ເຖິງເຈົ້າຈະລວຍພັນລ້ານ ເຈົ້າບໍ່ເຄີຍພໍ ເຈົ້າຍັງເປັນຄົນທຸກຄືເກົ່າອີກ. ຄົນທີ່ລວຍທີ່ສຸດ ໃຜຮູ້ຈັກບໍ່? ຄົນທີ່ພໍ ຮູ້ຈັກພໍ. ນີ້ແຫຼະຄົນທີ່ລວຍ ແລະອາຍຸເຈົ້າຊິຍືນຂຶ້ນ ແລະເຈົ້າຊິຢູ່ແບບເປັນສຸກ ຄອບຄົວເຈົ້າເປັນຊິຜາສຸກ. ໂຕນີ້ໄດ໋ ຄັນເກີດເຮົາເອົາໂຕນີ້ມາແທນກູ້ລົດ ຢືມລົດ ຢືມລາໄປ ສາມາດຄັນໜຶ່ງບໍ່ພໍ ສອງຄັນບໍ່ ສາມຄັນບໍ່ ນີ້ຈະສ້າງເຫດຄວາມທຸກໃຫ້ເຈົ້າເອງ ອາຍຸເຈົ້າກໍສັ້ນລົງ ສຸດທ້າຍມາເຈົ້າຕາຍໄປ ລົດກໍເປັນຂອງຜູ້ອື່ນ ຜົວກໍເປັນຂອງຜູ້ອື່ນ ເມຍກໍເປັນຂອງຜູ້ອື່ນ ເຂົາກໍເອົາໄປຕໍ່. ໃສຂອງເຈົ້າຢູ່ໃສ? ມີບໍ່? ບໍ່ມີເລີຍສັກຢ່າງເລີຍ. ແມ້ກະທັ່ງທາດສີ່ຂັນຫ້າເຈົ້ານີ້ນະ ຢູ່ນຳເຈົ້ານີ້ນະ ເຈົ້າຊິອາບນ້ຳໃຫ້ມັນ ມັນຮ້ອນກໍອາບນ້ຳ ມັນຫິວກໍກິນໃຫ້ມັນ ຮັກສາມັນ ຊື້ຄຣີມລາຄາແພງໆມາທາໃຫ້ມັນ ເຈົ້າຍັງເອົາໄປບໍ່ໄດ້ເລີຍ. ອະນິດຈັງ ທຸກຂັງ ອະນັດຕາ ເຈົ້າຍຶດເປັນຂອງເຈົ້າ ມັນຕາຍມັນກໍແຕກສະຫຼາຍເປັນດິນໄປ ເອົາໄປບໍ່ໄດ້ເລີຍ. ເຮົາຕ້ອງຮູ້ໄດ໋ ເຮົາຕ້ອງເປີດຈິດເປີດໃຈ ເອົາທຳມະຂອງອົງສຳມາສຳພຸດທະເຈົ້ານີ້ເຂົ້າສູ່ຈິດສູ່ໃຈ ແລ້ວເຮົາບຳເພັນພຽນພາວະນາ ເຮົາເບິ່ງລົມເບິ່ງຈິດ ເບິ່ງລົມເບິ່ງຈິດ ທ່ອມສ່ຳນີ້ໜຶ່ງ. ການເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ ມັນປຸງແຕ່ງຫຍັງ ມັນພໍໃຈຫຍັງ ບໍ່ພໍໃຈຫຍັງ ເບິ່ງມັນໂຕນີ້ໄດ໋ ຈົນຮອດມື້ສຸດທ້າຍ ເຈົ້າກໍອອກຈາກອະບາຍໄດ້ແລ້ວ ອອກຈາກນະລົກໄດ້ແລ້ວ. ທຸກສິ່ງທຸກຢ່າງນີ້ ຄູບາໄປພິມພາສາບໍ່ ໄປຖ້ຳບໍ່ ໄປພູເຂົາບໍ່ ຄູບາເຈີຫຍັງຮູ້ຈັກບໍ່? ສຽງຜີເປດຮ້ອງໂຄຍຄວນ ໂອ້ຍ ຍ້ອນຫຍັງ? ຍ້ອນຄວາມຢາກຕອນເປັນມະນຸດ ເທົ່າໃດກໍບໍ່ພໍ. ຄູບາເຂົ້າພິມພາສານີ້ບໍ່ຮອດພັນ ກໍເຫຼືອໜ້ອຍໜຶ່ງເດ້. ອັນນີ້ເຕືອນຕອນເຮົາມີຊີວິດຢູ່ ໃຫ້ຢູ່ແບບຄົນທຳມະດາ ແບບພໍພຽງດີກວ່າ ເຮົາຈະມີຄວາມສຸກເດີແມ່ໃຫຍ່ເດີ ມີຄວາມສຸກທີ່ສຸດ ຢູ່ກັບລູກກັບຫຼານ ທຳມາຫາກິນແບບບໍລິສຸດ ບໍ່ຜິດຫຍັງສັກຢ່າງເນາະ. ເຮົາມີປັນຍາຮັກສາສິນ ບຳເພັນພຽນພາວະນາ ເຮົາກໍໄປຕະຫຼົງຕະຫຼາດເອົາ ຢູ່ແບບພໍພຽງ ຢ່າໄປດີ້ນລົນຫຼາຍ ຢ່າໄປທຸກຫຼາຍກັບໂລກໃບນີ້. ເຫັນບໍ່ ເຂົາຂ້າກັນແຂງກັນ ຍິ່ງກໍຍັງບໍ່ໄດ້ມີຫຍັງເລີຍ ສຸດທ້າຍມາກໍຕ້ອງຕາຍ. ສິ່ງດຽວທີ່ຈະເອົາໄປໄດ້ ຄືບຸນທີ່ເຈົ້າຊິເຮັດໃນມື້ນີ້ ນີ້ແຫຼະ ອະລິຍະຊັບເຈົ້າຟັງແລ້ວນີ້ນະ ເຈົ້າຟັງທຳມະນີ້ ຕັ້ງໃຈຟັງສະຫງົບຈິດນະ ບຸນເກີດຂຶ້ນກັບເຈົ້າແລ້ວ. ເຈົ້ານອນເປັນຫຼັບ ຕື່ນກໍເປັນສຸກແລ້ວທີນີ້ ແມ່ນແລ້ວບໍ່? ເທວະດາຄຸ້ມຄອງເຈົ້າ ເຈົ້າຕ້ອນຮັບຄະນະພະຈາລິກທຸດົງ ບໍ່ວ່າໃຜກໍແລ້ວແຕ່ ໝູ່ນ້ອຍໝູ່ໃຫຍ່ ເຈົ້າຕ້ອນຮັບຜູ້ທີ່ຮັກສາສິນ ບຳເພັນພຽນພາວະນາ ໂຕນີ້ເປັນບຸນເປັນກຸສົນຫາປະມານບໍ່ໄດ້. ແຖມເຮົາໄດ້ຟັງທຳມະ ແຖມເຮົາໄດ້ໃຫ້ທານ ໄດ້ຈາຄະ ຜູ້ທີ່ປະພຶດປະຕິບັດທຳ ເຮັດຕາມພະອົງພະສາສະດາ ເຂົ້າປ່າຮັກສາສິນ ບຳເພັນພຽນພາວະນາ ເຂົ້າຖ້ຳເຂົ້າເຫວ ເຂົ້າພິມພາສາ ໄປຕາມດົງຕາມປ່າ ໄປຕາມຊົນຜອກຊົນເຜົ່າ ໄປຕາມເຮືອນນ້ອຍບ້ານນາ ໄປເລື້ອຍໆ ໄປເທດທຳມະ ໄປເຜີຍແຜ່ ຍ່າງທຸດົງໄປກັບບໍ່ສຳລວມເນື້ອສຳລວມຕົວ ກໍເປັນການເຜີຍແຜ່ ເປັນບຸນເປັນກຸສົນ. ໂຕນີ້ໃຫ້ຍາດໂຍມໂມທະນາສາທຸນຳເນາະ. ເພື່ອເຮົາອະທິຖານຂໍເດີ ຂໍໃຫ້ ຢ່າຂໍ ຢ່າຟ້າວຂໍ ຂໍຕົວນີ້ກ່ອນ ຂໍໃຫ້ກຳໝົດກ່ອນເນາະ. ໂດຍ ຕໍ່ໄປ ຈຸແມ່ອອກກໍຢາກໃຫ້ຮູ້ເນາະ ຈຸແມ່ອອກຕັກບາດ ອັນເຈົ້າຫົວກາຍມານຳທາງແຕ່ເຊົ້າທຸກມື້ ລຸກດຶກຕື່ນເຊົ້ານີ້ທຳບຸນຕັກບາດນີ້ນະ ກະ ສາທຸ ກະໄດ້ລົດບາບລົດກຳຫັ້ນແຫຼະເນາະ. ດີ ສາທຸ ໂມທະນານຳ. ບໍ່ຕ້ອງຫວັງຫຍັງ ຫວັງວ່າເຮົາທານໄປແລ້ວ ໃສ່ບາດໄປແລ້ວ ໃຫ້ພະອົງນັ້ນໄດ້ມີເຫື່ອມີແຮງ ໄດ້ບຳເພັນພຽນພາວະນາອອກຈາກຄວາມທຸກ ເປັນບຸນເປັນກຸສົນຂອງເຮົາເນາະ. ຕອນນີ້ເຮົາຄັນວ່າປຽບສະເໝືອນກັບເຮົາທານແລ້ວເຮົາຫວັງແລ້ວມັນຊິບໍ່ໄດ້ຫຍັງ. ທານເພື່ອຈາຄະນະ ໂອ້ຍ ບໍ່ຕ້ອງຫວັງຫຍັງເລີຍ ເຮົາຈະໄດ້ບຸນຢ່າງມາກມາຍມະຫາສານເນາະ. ປຽບສະເໝືອນກັບມີພະອົງໜຶ່ງ ມີພໍ່ອອກອົງໜຶ່ງ ລາວຖືກຈັບຕິດຄຸກ ມື້ອື່ນລາວຊິຖືກປະຫານ ລາວຊິກິນເຂົ້າໄປ ລາວກໍວ່າ ໂອ້ຍ ຈັ່ງໃດຂ້ອຍກໍຖືກປະຫານ ຈັ່ງໃດຂ້ອຍກໍຕາຍ. ມີແມ່ອອກຜູ້ໜຶ່ງທີ່ເປັນນາງບຳເລີ ເຮັດເຂົ້າໃຫ້ລາວມື້ສຸດທ້າຍ ລາວກໍຄິດວ່າມື້ອື່ນລາວຊິຕາຍ ລາວບໍ່ກິນ ລາວບໍ່ກິນແລ້ວທີນີ້ ລາວກໍຝາກພວກຄຸມນັກໂທດນະ ໄປຖວາຍພະໃຫ້ຂ້ອຍແດ່ ແຕ່ເກີດມາເປັນຄົນຂ້ອຍຍັງບໍ່ເຄີຍເຮັດບຸນ. ປຶບ ພະສາລີບຸດໄດ້ສັນເຂົ້າ ແລ້ວກໍປູທີ່ນັ່ງເພິ່ນ ແລ້ວກໍນັ່ງສັນເຂົ້າ ແລ້ວກໍຜູ້ທີ່ຖືກປະຫານ ແລ້ວກໍເຫັນເພິ່ນສັນເຂົ້າ. ສຸດທ້າຍມາມື້ອື່ນກໍຖືກປະຫານປຶບ ລາວກໍລະນຶກອີ່ມບຸນ ລາວກໍເກີດເປັນເທວະດາຢູ່ຊັ້ນໃດຊັ້ນໜຶ່ງນີ້ແຫຼະ ລາວກໍອີ່ມບຸນຕົວນັ້ນ ໂອ້ ລາວກໍເຫັນຄິດຮອດນາງຜູ້ທີ່ຖວາຍເຂົ້າໃຫ້ນະ ລາວກໍເອົານາງນັ້ນໄປຢູ່ນຳຕົ້ນໄມ້ນຳ ແລ້ວກໍໄປເສບສົມຢູ່ຫັ້ນ ແລ້ວກໍມາສົ່ງລາວຄືນ. ຫາຍໄປ ເຫັນບໍ່ວ່າຄົນຫາຍ ຄົນຫາຍນະ ໄປນອນຢູ່ນຳຜີນະ ຜີເພຍໄປນະ ບໍ່ແມ່ນ ມັນເທວະດາສ້າງບຸນຮ່ວມກັນເດ້. ມົນຍະເພັດ ຂະນ້ອຍ ຂະນ້ອຍກໍຈັກຊິເວົ້າຫຍັງເນາະ ກໍເລື່ອງເອົາບຸນ ເອົານີ້ແຫຼະ ເອົາຫຼຸດອອກຈາກນະລົກກ່ອນ. ເລື່ອງຫຼຸດພົ້ນນີ້ ດຽວເຮົາສຶກສາລົມໄປກ່ອນເນາະ. ມັນຊິເວົ້າບໍ່ໄດ້ຫຼັກເລື່ອງຫຼຸດພົ້ນນະ ມັນມີແຕ່ຄົນຍັງບໍ່ທັນອັນນັ້ນເລີຍ. ເລື່ອງສະມາທິ ໃຜແດ່ຢາກຟັງເລື່ອງຫຍັງຖາມມາເດີ ມີໂອກາດເດີ ມື້ອື່ນເມືອພູກະປີດແລ້ວໄກເດ້ ເນາະ. ພະອາຈານ ຄັນວ່າຢາກຖາມອັນນີ້ເນາະ ເປັນຢູ່ສອງຄົນລະ ຢາກຮູ້ວ່າ ຫຍັງຍັງສົງໄສຢູ່ໜ້ອຍໜຶ່ງ. ຄືສະໄໝແຕ່ກີ້ນີ້ ສ້າງມະໂນພາບຫຼັບຕາແລ້ວຄິດເຖິງໜ້າຄົນບໍ ຫຼືວ່າຮູບເຮືອຫຍັງມັນໃຫ້ເຫັນເນາະ. ປະຕິບັດທຳໄປປະຕິບັດທຳມາລະ ຫຼັບຕາແລ້ວພະຍາຍາມນຶກເຖິງໜ້າຄົນ ນຶກເຖິງພະພຸດທະຮູບນີ້ກະນຶກບໍ່ເຫັນພາບ ບໍ່ເຫັນຫຍັງ ມັນເປັນຫຍັງ ຄືເປັນຫຍັງ? ເຈົ້າຊິນຶກເຮັດຫຍັງ? ຄືແຕ່ກີ້ນີ້ ຕອນທີ່ບໍ່ໄດ້ປະຕິບັດທຳ ຫຼັບຕາແລ້ວຄິດເຫັນໜ້າຄົນ ມັນຈະເຫັນໜ້າຄົນ ແຕ່ຕອນນີ້ມັນບໍ່ເຫັນ ແປວ່າບໍ່ໄດ້ຜິດປົກກະຕິຫຍັງເນາະ. ບໍ່ ໃນເຈດຕະນາເຮົາຕ້ອງການຫຍັງ? ບໍ່ ອັນ ກໍບໍ່ໄດ້ຕ້ອງການຫຍັງຂະນ້ອຍ ມີແຕ່ວ່າມັນເຫັນວ່າມັນບໍ່ສາມາດເຫັນໜ້າ ມັນລະນຶກນີ້ຄືແຜ່ເມດຕາຈິດເດ້. ໂດຍ ຄືຕອນທີ່ຂະນ້ອຍຈະມີໝູ່ຂະນ້ອຍເສຍຊີວິດ ພໍ່ແມ່ເສຍຊີວິດເນາະ ບັດນີ້ຂະນ້ອຍສົມມຸດວ່າພາວະນາຮຽບຮ້ອຍລະ ຕອນກຳລັງ ຫຼັງຈາກເກີດປີຕິສຸກນີ້ຮຽບຮ້ອຍລະ ບັດນີ້ຂະນ້ອຍກະມາແຜ່ບຸນກຸສົນ ແລ້ວກະແຜ່ເມດຕາໄປເນາະ. ແຕ່ວ່າບັດນີ້ຕອນທີ່ຂະນ້ອຍຈະແຜ່ ຂະນ້ອຍຈະແບບ ອັນນ່າ ພະຍາຍາມນຶກເຖິງໜ້າເພິ່ນເນາະ ຜູ້ທີ່ເສຍຊີວິດ ແຕ່ມັນນຶກໜ້າບໍ່ອອກ. ກໍສັນຍາມັນໝົດເດ້. ໂດຍ ຄວາມຈຳມັນໝົດໄປແລ້ວ. ໂດຍ ມັນກໍບໍ່ສຳຄັນ ແຄ່ລະນຶກເຖິງຜູ້ມີພະຄຸນທັງຫຼາຍທັງປວງ ເບື້ອງບົນ ເບື້ອງຕ່ຳ ເບື້ອງລ່າງ ເບື້ອງຂວາ ກໍຈົບແລ້ວ ເທົ່ານັ້ນເອງ. ໂດຍ ການແຜ່ເມດຕາຈິດ ເຮົາບໍ່ຕ້ອງໄປຢາດດອກ ນ້ຳເນີມນີ້ ມັນບໍ່ໄປ. ໂດຍ ມັນປິວໄປໝົດ ລົມພັດໄປໝົດເລີຍ. ແຄ່ລະນຶກຫຼັບຕາປຶບ ຜູ້ທີ່ມີພະຄຸນທັງຫຼາຍທັງປວງ ບຸນກຸສົນທີ່ຂ້າພະເຈົ້າເຮັດໃນມື້ນີ້ ຂໍແຜ່ເມດຕາ ແປວ່າ ທີ່ເປັນປຸຖຸຊົນກໍໄດ້ແລ້ວ. ແປວ່າເຮົາປະຕິບັດທຳກໍຖືວ່າມັນມີຄວາມຄືບໜ້າເນາະ ແມ່ນບໍ່ອາຈານ? ແຄ່ເຈົ້າຮູ້ສະພາວະທີ່ມັນເກີດຂຶ້ນກັບຕົວເຮົາ ມັນເກີດທາງຕາ ທາງຫູ ທາງລີ້ນ ຖ້າເຈົ້າມີກຳລັງມາຕັດປຶບ ຈະບໍ່ມີຄວາມປຸງແຕ່ງ. ໂດຍ ຄວາມປຸງແຕ່ງຈະບໍ່ມີ. ເມື່ອຄວາມປຸງແຕ່ງບໍ່ມີແລ້ວ ຄວາມຢາກເຈົ້າກໍໝົດໄປ ແລ້ວຄວາມທຸກເຈົ້າຊິບໍ່ມີໄດ໋. ໂດຍ ຄັນເກີດວ່າເຈົ້າມີປຶບ ລະນຶກປຶບ ເຫັນປຶບ ໂອ້ ຢາກໄດ້ປຶບ ມາສົ່ງລົງຄວາມຈຳ ສົ່ງລົງຄວາມປຸງແຕ່ງ ເຈົ້າປຸງແຕ່ງປຶບ ເຈົ້າໄປຍຶດປຶບ ຍຶດປຶບ ເຈົ້າບໍ່ໄດ້ດັ່ງໃຈ ເຈົ້າກໍເປັນທຸກໄດ໋ບັດນີ້. ໂດຍ ທຸກສິ່ງທຸກຢ່າງມັນເກີດຈາກຜັດສະໝົດ. ຜັດສະຄືຄວາມສຳຜັດ ຄວາມເຫັນເນຍມາປຶບ ຄືເຮົາຕ້ອງການ ຄືໄດ້ຍິນທັງເຂົ້າທັງຫູ ທັງຕາ ທັງລີ້ນ ທັງກາຍ ທັງໃຈ. ເ ຮົາບໍ່ມີສະຕິ ເຮົາກໍເພີດເພີນກັບມັນ. ຖ້າເຮົາມີສະຕິຕັດອອກປຶບ ອະນິດຈັງ ບໍ່ທ່ຽງປຶບ ມັນກໍໄປປຶບ ຄວາມທຸກເຮົາຊິບໍ່ມີ. ໂດຍ ໂຕນີ້ ອາຈານ ກັບອີກໂຕໜຶ່ງ ສະໄໝແຕ່ກີ້ຕອນ 2017 ນີ້ ເວລາຕັ້ງອັນນີ້ປຶບ ກຳນົດປຶບ ຊິແຜ່ໄປໃຫ້ໃຜນີ້ ມັນຄ້າຍໆວ່າມັນອອກຈາກກາງເອິກ ມັນເປັນຄືຕາພາຍຸ ມັນໝຸນໆໆ ຈັ່ງຊີ້ ແລ້ວມັນທັງປູດອອກໄປຈັ່ງຊີ້. ບັດດຽວນີ້ບໍ່ເປັນລະ ດຽວນີ້ເວລາແຜ່ອອກໄປປຶບ ກໍເປັນຄ້າຍໆຄື້ນພະລັງງານອ້ອມໂຕເຮົານີ້ ທັງອອກໄປທຸກທິດທາງ. ອັນນີ້ກໍ ມັນກໍ ມັນເກີດຈາກມະໂນພາບ ມະໂນພາບຈາກຈິດເຮົາປຸງແຕ່ງ ໂດຍ ທີ່ເປັນແສງອອກໄປ. ໂດຍ ຖ້າເກີດເຮົາມີສະຕິຄຸມມັນ ເຮົາແຄ່ແຜ່ເມດຕາ ການແຜ່ເມດຕາຈິດນະ ຕັ້ງໃຈຟັງເດີ ໃຜຢາກໃຫ້ພໍ່ແມ່ ໃຫ້ປູ່ຍ່າຕາຍາຍຕົວເອງໄດ້ຮັບຜົນບຸນເດີ. ການແຜ່ເມດຕາຈິດນີ້ ເຮົາຕັ້ງໂຕໃຫ້ຕົງນີ້ ດຶງລົມນີ້ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ໃຫ້ມີຄວາມຮູ້ສຶກ ລົມມັນຮອດໃສ ຮອດປອດ ຮອດຄໍ ຮອດກາງດັງ ຮອດປາຍນີ້ ລົມຈະຫາຍໄປລະອຽດປຶບ ເຫັນແຕ່ຄວາມເກີດດັບ ມັນຈະບໍ່ມີຄວາມອາຄາດພະຍາບາດ ຈິດລົມລະອຽດໄປແລ້ວ ບໍ່ມີຫຍັງໃດ. ເມື່ອເຮົາລະນຶກອອກໄປ ຜູ້ມີພະຄຸນທັງຫຼາຍທັງປວງ ປັດໄຈສີ່ ໂພຊະນະອາຫານ ຫຼືວ່າຜີເປດປຸຖຸຊົນ ຜູ້ມີພະຄຸນທັງຫຼາຍ ພໍ່ແມ່ຄູບາອາຈານ ມັນຈະໄປເລີຍ ແຜ່ໄດ້ໄປໄກມະຫາສານໂດຍບໍ່ມີປະມານເລີຍ. ໂດຍ ການຈິດເຮົາຂາວສະອາດ ແລະ ເຮົາແຜ່ເມດຕານີ້ໄປໄດ້ໄກ. ຖ້າຈິດເຮົາມີລາຄະໂທສະ ມີຄວາມອາຄາດພະຍາບາດ ປຽບສະເໝືອນເຮົາຍ່ຽວອະ ຂໍອະໄພ ມັນກໍຢູ່ສ່ຳຫັ້ນແຫຼະ ສ່ຳຫັ້ນແຫຼະ ມັນບໍ່ໄປໃສ. ເພາະວ່າຈິດເຈົ້າມີຄວາມອາຄາດແຫຼະ ຈິດຈະຜູກມັດເດ້. ຄົນທີ່ຈິດບໍ່ຜູກມັດນະ ຄືຈິດຂາວສະອາດແຫຼະ ເຈົ້າຈະແຜ່ເມດຕານີ້ກະຈຸຍເລີຍ. ແຄ່ເຈົ້າຍ່າງສຳຜັດນີ້ນະ ຜີສິງຍັງ ຜີຍັງໄປເລີຍ. ຄູບາຍ່າງມາແຕ່ສາລະວັນມື້ນັ້ນນະ ຜີສິງຍາພໍ່ນະ ປາກບໍ່ໄດ້ 3 ມື້ ຂັງຢູ່ ເວົ້າບໍ່ເປັນນະ. ຄູບາແຄ່ຍ່າງຜ່ານຊື່ໆນີ້ນະ ໂດຍ ມາກາບຄູບາ ໂອ້ຍ ອາຈານເອີຍ ຖ້າອາຈານບໍ່ມາ ຂ້ານ້ອຍຕາຍ. ປວກມັນຍ່າງຂ້າງຖະໜົນ ຍ່າງກາງຖະໜົນເລີຍເດ້ ເຈົ້າໜ້າທີ່ຈັບໄວ້ນະ ຂັງໄວ້ ຖາມແມ່ສາມະເນນນະ. ແຄ່ຄູບາຍ່າງຜ່ານຊື່ໆນະ ຍັງຫຼຸດເລີຍ. ໂດຍ ອຳນາດຂອງອານາປານະສະຕິຂອງອົງສຳມາສຳພຸດທະເຈົ້ານີ້ສຸດຍອດເດ້. ໂດຍ ໃຜເຫັນທຳອະ ແຄ່ທຳມັນບໍ່ໄດ້ຢູ່ໄກເດີ ໂຍມພໍ່ໂຍມແມ່ເດີ ທຳມັນຢູ່ໃນຫູດັງເຮົາ ແຄ່ເຮົາເປີດຈິດເປີດໃຈຍອມຮັບຄວາມຈິງອະ ສັດຈະຄວາມຈິງອະ. ຄັນເຈົ້າຍອມຮັບໄດ້ ເຈົ້າກໍເຫັນທຳ. ນີ້ເຈົ້າ ເຮົາຍອມຮັບບໍ່ໄດ້ ເພາະວ່າມັນສວນທາງ ນ້ຳໄຫຼລົງສູ່ໃຕ້ ແຕ່ໃຈເຈົ້າກໍໄຫຼໄປນຳ ເຈົ້າບໍ່ສວນກິເລດ ມັນຢ້ານມັນເມື່ອຍເດ້. ໂດຍ ຄັນເຈົ້າສວນກິເລດ ເຈົ້າກໍເຫັນທຳ ເພາະວ່າທຳມັນບໍ່ໄດ້ຢູ່ໄກເລີຍ ພິສູດໄດ້ໂດຍລົມຫາຍໃຈເຮົາເອງ. ສັດຈະຄວາມຈິງ ເກີດແກ່ເຈັບຕາຍ. ຄວາມທຸກມັນທຸກຈາກໃຈ ທຸກຈາກເຫດທີ່ເຮົາຕ້ອງການ ທຸກຈາກຕັນຫາ. ຄັນເຮົາຕັດຕັນຫາໄປ ຄວາມທຸກເຮົາກໍບໍ່ມີ ແມ່ນບໍ່? ໂດຍ ອອກຕັນຫາກໍຈົບແລ້ວເດ້. ຕັນຫາມີ ເຮົາກໍຢູ່ພໍພຽງ ເຮົາກໍຢູ່ເປັນສຸກ ແມ່ນບໍ່? ໂດຍ ອັນນີ້ເຮົາທຸກເພາະຫຍັງ? ທຸກເພາະຄວາມຄິດ. ຄວາມຄິດເພາະຫຍັງເປັນທຸກຄິດ? ເພາະຍ້ອນມັນຢາກ. ຢາກຫຍັງ? ຢາກໃນກາມະຄຸນບໍ? ຢາກໃນສິ່ງທີ່ມັນຕ້ອງການບໍ? ຖ້າເຮົາບໍ່ໄດ້ ເຮົາກໍເປັນທຸກບາດນີ້ນະ. ໂດຍ ອ້າວ ໃຜຊິຖາມຕໍ່ບາດນີ້ ມາ. ເອົາມາເພື່ອຫຍັງ? ເອົາມາເປັນແພັກໂລດ. ພໍ ອັນ ມີຫຼາຍໆຄົນນະ ເວລາເປັນເຈັບປ່ວຍແຮງໆນີ້ນະ ເພິ່ນກໍຈະມາຝຶກອານາປານະສະຕິ ແລ້ວຫຼາຍໆຄົນເຊົາໄດ້ ແມ້ກະທັ່ງມະເຮັງເດ້. ລູກຈຶ່ງບອກວ່າມື້ນີ້ໄດ້ມີໂອກາດມາເຈີຄະນະພະອາຈານເພິ່ນແລ້ວຫັ້ນນະ ກໍຖືວ່າເປັນເລີກເປັນຍາມທີ່ດີເນາະ ແລ້ວກໍໃຫ້ພໍ່ຝຶກເດີ. ໄປບອກເພິ່ນຢູ່ບາງຢ່າງໃຫ້ເບິ່ງລົມ ລົມນີ້ເດີ ເວົ້າຕາມຊື່ເດີ ໜຶ່ງມານີ້ ຮັກສາເປັນຢາມະໂຫສົດ ທັງມະເຮັງ ທັງຄວາມດັນ ທັງເບົາຫວານ. ຄູບາສິງນີ້ເປັນເບົາຫວານນີ້ ມາບອກຄູບາ ຄູບາ ຂ້ານ້ອຍເປັນເບົາຫວານ. ອ້າວ ຈະຢູ່ເຮັດຫຍັງນີ້ ເປັນເບົາຫວານ ກໍດຶງລົມຕິ ໃຫ້ມັນຕາຍກັບລົມໄປໂລດ. ສຸດທ້າຍມາໄປຕວດລົມ ດຶງລົມໄດ້ 3 ເດືອນ ໄປຕວດເບິ່ງເບົາຫວານ ເບົາຫວານບໍ່ມີ. ອ້າວ ໝໍຍັງງົງເລີຍວ່າ ມັນຫາຍໄດ້ຈັ່ງໃດ ໝໍຍັງຖາມ ນີ້ແມ່ອອກ ເຈົ້າຕ້ອງເຊື່ອໄດ໋ ເປັນຢາມະໂຫສົດໄດ໋. ເປັນຫຍັງຄູບາຍ່າງນີ້ ກຳນົດແຄ່ຮູ້ຈັກມັນເຈັບຊື່ໆ ຍັງເຊົາອະ. ຫົວເຂົ່າຄູບາຍ່າງຕະຫຼອດເວລາ 6 ປີນີ້ ຍ່າງຕັ້ງແຕ່ເມືອງໂຂງ ຊາຍແດນຂະເໝນ ຈົນຮອດຫົງສານະ. ຍ່າງໄປເອົາຫຍັງອະ? ເຂົ້າກໍບໍ່ໄດ້ກິນບາງມື້. ກຳນົດຈິດຊື່ໆ ຍັງເຊົາອະນະ. ອັນນີ້ບໍ່ໄດ້ເວົ້າເດ້ ອັນນີ້ໃຫ້ສັດທາພະພຸດທະເຈົ້າ. ຄັນເຈົ້າສັດທາເຕັມນະ ເຈົ້າຊິບໍ່ຕົກນະລົກ. ເຈົ້າມອບໃຫ້ພະພຸດທະເຈົ້າໄປໂລດ ໃນຊາດນີ້ ມັນບໍ່ມີຫຍັງດອກ ຢູ່ໂລກພາຍນອກ ເຈົ້າເຫັນແລ້ວວ່າມັນບໍ່ທ່ຽງ ມີແຕ່ທາງຕັນເດ້. ໄດ້ເງິນມາຫຼາຍກໍມີຊື່ສຽງ ມີຊື່ສຽງແລ້ວກໍມີອຳນາດ ມີອຳນາດແລ້ວກໍຊື້ອາວຸດມາຂ້າມາຫຼິ້ນກັນຫຼິ້ນ ຊິມີຫຍັງ ແມ່ນບໍ່? ນີ້ເຮົາຢູ່ແບບພໍພຽງ ຢູ່ແບບຄອບຄົວມີຄວາມສຸກນີ້ ມີຫຍັງກະຫາແດ່ ທານແດ່ ຮັກສາສິນ ບຳເພັນພຽນພາວະນາແດ່ ຢູ່ພໍພຽງ ຊົມຊາມເຮົາໄປ ລ້ຽງຮ່າງກາຍ ຊົມຊາມ ຈິດໃຈຂາວສະອາດ ແມ່ນບໍ່? ຈິດໃຈຂາວສະອາດແລ້ວ ເຮົາຈະໄປໃສກໍໄດ້ ເຮົາມີເງິນເຕັມກະເປົາ ມີອະລິຍະຊັບເຮົາເດ້ ເຮົາເລືອກໄປໄດ້ນີ້ ຕອນເຮົາເປັນຄົນ ມີສາມເສັ້ນທາງໃຫ້ເລືອກ ເລືອກໄປໃສ ໄປນະລົກ ໄປສະຫວັນ ໄປຄວາມຫຼຸດພົ້ນ ເຮົາກໍເລືອກໄດ້ ແມ່ນບໍ່? ໂດຍ ລາຄະ ໂທສະ ໂມຫະ ຄວາມອາຄາດພະຍາບາດ ກໍລົງນະລົກ ຮັກສາສິນ ບຳເພັນພຽນພາວະນາ ຂຶ້ນສະຫວັນ ເຈົ້າກໍຕ້ອງການຄວາມຫຼຸດພົ້ນ ກໍຕ້ອງຕັດກິເລດຕັນຫາອອກຈາກຈິດຈາກໃຈໃຫ້ມັນໄດ້ ບ່ວງພະຍາມານນີ້ ຄວາມຫວງນີ້ຄືບ່ວງພະຍາມານ ຕັດໃຫ້ມັນຖິ້ມ ໃຫ້ມັນຂາດໃຫ້ໝົດ ເອົາຄວາມທຸກອອກຈາກຈິດຈາກໃຈໄປ ຈິດໃຈເຈົ້າຂາວສະອາດ ເຈົ້າກໍກຳແຕະຕ້ອງເຈົ້າບໍ່ໄດ້ແລ້ວບັດນີ້. ໂດຍ ຢຽບກຳໄວ້ເລີຍ ກຳແຕະຕ້ອງບໍ່ໄດ້ເລີຍ ສະບາຍເລີຍ ບໍ່ມີກຳລະ ໄປໃສກໍໄດ້ ແມ່ນບໍ່? ໂດຍ ໂຕນີ້ງ່າຍໆໜຶ່ງ ເຮົາບໍ່ໄດ້ຢູ່ໄກ. ໃນກໍລະນີຜູ້ທີ່ປະຕິບັດຈົນກະທັ່ງອາດຈະມີພົມວິຫານສີ່ເປັນອັດຕະໂນມັດແລ້ວນະ ຄັນຈັ່ງຊີ້ນີ້ຖືວ່າໂຕເມດຕາກະລຸນາຫຍັງຂອງເຂົາເຈົ້າມັນກໍເກີດຂຶ້ນເອງແມ່ນບໍ່? ບໍ່ເດ້ ເຮົາຕ້ອງເຈດຕະນາເດ້. ໂອ້ ຕ້ອງໄດ້ເຈດຕະນາ ເຈດຕະນາ ເຈດຕະນາທີ່ວ່າ ເມດຕາ ກະລຸນາ ມຸທິຕາ ເຮັດເວລາຈິດໃຈເຈົ້ານິ້ມນວນນະ ຄັນເຈົ້າແຂງກະດ້າງນີ້ ເຈົ້າຊິເສບຫຍັງບໍ່ໄດ້ເລີຍ. ໂດຍ ຈາກສະມາທິນີ້ ຄັນຈິດໃຈເຈົ້ານຸ້ມ ເຈົ້ານວນ ເຈົ້າອ່ອນ ເຈົ້າໄຫວ ໂດຍຂ້ານ້ອຍ ໃຜຜິດກໍໃຫ້ອະໄພ ເວົ້າຈາ ເວົ້າດີ ຄິດດີ ກະທຳດີ ມີແຕ່ນອບນ້ອມຖ່ອມຕົນ ມີຫຍັງກໍມີຫຍັງເອື້ອເຟື້ອເຜື່ອແຜ່ກັນ ໂດຍ ໃຫ້ອະໄພຕະຫຼອດ ແລ້ວເຈົ້າຈະມີເມດຕາປີຕິ ມັນນຸ້ມນວນແລ້ວ ເວລາເຮົານັ່ງສະມາທິ ມັນຈະແຂງ ລົມຈະລະອຽດ ຈະຫາຍໄປ ຄວາມປີຕິມັນຈະເກີດ ລົມອັດຄໍ ນ້ຳຕາພອກລົງມາ ເຈົ້າຈະເຫັນໄປສົງສານໄປໝົດເລີຍ ເຈົ້າຊິສົງສານບຸກຄົນ ແລ້ວທີນີ້ ຄັນເຈົ້າເລັ່ງຄວາມພຽນເກີດຂຶ້ນ ມັນຈະໄປໜຶ່ງ ສອງ ສາມ ສີ່ ໄປເລີຍ. ໂດຍ ສີ່ແລ້ວເຈົ້າຊິເຮັດຫຍັງກໍໄດ້ ເຈົ້າຊິກຳນົດຫຍັງໃດກໍໄດ້ ແມ່ນບໍ່? ໂດຍ ອາຫານທິບບໍ ເຈົ້າຕ້ອງການເຈົ້າກໍຄິດເອົາກໍໄດ້ ຄືກັບເທວະດານີ້. ໂດຍ ອາຫານທິບ ເທວະດາກິນອາຫານທິບ ຄົນເຮົາກິນໄດ້ ຖ້າເຈົ້າພາວະນາດີ. ໂດຍ ແມ່ນບໍ່? ມັນບໍ່ແມ່ນເລື່ອງ ເປັນເລື່ອງປົກກະຕິຂອງປຸຖຸຊົນໂຕນີ້ນະ ແຕ່ວ່າເຮົາເຈົ້າຕ້ອງມີສັດທາໃນເຮັດໃດ. ໂດຍ ຕ້ອງມອບຫຼາຍແລ້ວມັນຈະເຮັດ ໂອ້ຍ ສ່ຳນີ້ພໍແລ້ວ ນອນກ່ອນ ມື້ອື່ນກໍເຮັດໃໝ່ ຂີ້ຄ້ານ ເຮັດຄ່ອຍໆ ຄ່ອຍໆ ຈັ່ງຊີ້ນະ ມັນເປັນໄປບໍ່ໄດ້. ເຫັນອະດີດຊາດຕົວເອງກໍໄດ້ ອັນໃດອະພິນຍາໃນຕົວຜູກມັດໄດ້ ລະນຶກຊາດໄດ້ນີ້ ໃຫ້ວ່າເຫັນແລ້ວ ໂອ້ຍ ລືມຕົວເອງວ່າຕົວເອງລະນຶກຊາດໄດ້ ແລ້ວກໍໄປຜູກມັດຢູ່ຫັ້ນ ໄປໃສບໍ່ໄດ້ຕໍ່. ໂດຍ ເຮົາຕ້ອງຖິ້ມມັນທຸກຢ່າງ ໂດຍ ແມ້ກະທັ່ງອີ່ຫຍັງກໍແລ້ວແຕ່ ຖິ້ມມັນໝົດ ເຫັນ ຮູ້ແຕ່ສະພາວະ ຮູ້ແຕ່ລົມ ຮູ້ແຕ່ຈິດພໍ ບໍ່ໃຫ້ມັນຍຶດຫຍັງ. ໂດຍ ອາຈານ ຂໍຖາມຕໍ່ເລີຍ ຖ້າວ່າຄວາມບໍ່ດີນີ້ເຮົາຖິ້ມແລ້ວ ແຕ່ສຸດທ້າຍແລ້ວຄວາມດີກໍຕ້ອງຖິ້ມແມ່ນບໍ່ອາຈານ? ຄວາມດີກໍບໍ່ເອົາແມ່ນບໍ່? ຕ້ອງເໜືອຊົ່ວເໜືອດີ. ໂດຍ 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 ບໍ່ຕິດຫຍັງສັກຢ່າງນະ. ຄືຖ້າເຮົາຖິ້ມຊົ່ວແຕ່ວ່າຕິດດີນີ້ກໍບໍ່ຫຼຸດພົ້ນແມ່ນບໍ່ອາຈານ? ບໍ່ຫຼຸດ. ໂດຍ ແຕ່ວ່າເຈົ້າໄປພູມທີ່ດີ ໄປພູມທີ່ດີ ແມ່ນບໍ່? ເຮົາຊິປ່ອຍອັນຄວາມດີນີ້ເຮັດຈັ່ງໃດອາຈານ? ເຮົາບໍ່ຍຶດຄວາມດີນີ້. ມື້ນັ້ນ ເມື່ອເຈົ້າຮອດຂັ້ນນັ້ນແລ້ວ ຈິດຈະຊິເປັນອາຈານສອນເຈົ້າເອງ. ເຂົາວ່າຄູບາສອນເຈົ້າແລ້ວ ມັນຮູ້ແລ້ວ ມັນຊິໄປບໍ່ໄດ້. ວິປັດສະນານີ້ເດີ ມັນຈະຕ້ອງແຕກສານດ້ວຍທີ່ມັນບໍ່ຮູ້ຈັກຫຍັງເລີຍໄດ໋. ໂດຍ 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 ຖ້າມັນຮູ້ແລ້ວມັນບໍ່ແຕກສານ ມັນເປັນຄວາມຮູ້ຂອງຜູ້ອື່ນເຂົາ. ມັນຕິດສັນຍາບໍ່? ແນ່ນອນ ສັນຍາປຶບ ເຮົາຮູ້ກ່ອນ. ເມື່ອມັນຮູ້ແລ້ວ ທີນີ້ມັນໄປບໍ່ໄດ້ເດ້. ອັນນີ້ກໍບໍ່ຢ້ານນະລົກເດີພວກນີ້. ຄືປຽບກັບ ໝໍທີ່ໃດ ໝໍທີ່ບໍ່ຢ້ານນະລົກ. ຄືປຽບກັບໂຍມແມ່ນີ້ ຮູ້ຈັກກັບຜີປາສາດຢູ່ຫັ້ນ ໂຍມແມ່ຊິໄປບໍ່? ຜີມັນຊິຫຼອກ ໂຍມຊິໄປບໍ່? ບໍ່ໄປ. ນັ້ນ ຍ້ອນຫຍັງ? ຍ້ອນມັນຮູ້ກ່ອນແມ່ນບໍ່? ອັນນີ້ຄືກັນ ທຳມະຄືກັນ ຄັນເຈົ້າຮູ້ກ່ອນແລ້ວ ເຈົ້າໄປບໍ່ໄດ້ແນ່ນອນ. ວິປັດສະນາມັນບໍ່ແຕກໃນສະໝອງເຈົ້າ. ໂດຍ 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 ຄັນສິ່ງໃດເຈົ້າບໍ່ຮູ້ນະ ເຈົ້າພາວະນາໄປ ເຈົ້າບຳເພັນພຽນພາວະນາໄປ ມັນໝູນເລີຍ ມັນໝູນຕິວ ມັນກ່ຽວວຽນຢູ່ຫັ້ນນະ ມັນພິຈາລະນາຢູ່ຫັ້ນ ຈົນມັນແຕກປຶ້ງອອກໃນສະໝອງເລີຍໄດ໋. ໂດຍ ເຫັນເປັນຫຍັງຄູບາຈຶ່ງເຫັນຄວາມອະນິດຈັງ? ບໍ່ຖຽງໃນຜີປີສາດ ຄູບາຈຳພັນສາໃນຜີປີສາດ 3 ເດືອນ. ຄົນເຂົາຈູດຄົນນີ້ ຫົວກະໂຫຼກກິ້ງມາໃສ່ຄູບານີ້ ຄູບາພິກໄປພິກມາ ພິກໄປພິກມາ ຈິງ ຢູ່ໃສ ຄວາມຮັກເຈົ້າຢູ່ໃສ ສິ່ງທີ່ເຈົ້າຫາມາໄດ້ ເງິນຄຳກຳແກ້ວທີ່ເຈົ້າຫາມາໄດ້ຢູ່ໃສ ເອົາໄປນຳໄດ້ບໍ່? ເອົາໄປນຳບໍ່ໄດ້ຈັກຢ່າງ. ມັນແຕກຟົງ ຟົງ ຟົງ ຟົງເລີຍ. ປັນຍາເຈົ້າເກີດເລີຍບັດນີ້. ເມື່ອປັນຍາເກີດແລ້ວ ເຮົາກໍເຫັນຄວາມບໍ່ທ່ຽງໃນໂລກບັດນີ້ ບໍ່ທ່ຽງເລີຍ. ເມື່ອບໍ່ທ່ຽງແລ້ວ ເຮົາຈະຍຶດຫຍັງ? ຈິດເຮົາກໍບໍ່ຍຶດເດ້ ມັນເບື່ອ ມັນໜ່າຍ ມັນຄາຍກຳໜ່າຍເດ້. ມັນຖາມຕໍ່ ແລ້ວເຈົ້າຊິເກີດມາເອົາຫຍັງ? ມັນຖາມເລີຍ. ເກີດມາມັນມີຫຍັງຕິດ ໃຫ້ເຈົ້າຕິດໃນໂລກມະນຸດນີ້? ມີແຕ່ທາງຕັນ. ຄັນເຈົ້າບໍ່ມີໂອກາດໃນຊາດນີ້ນະ ເຈົ້າລໍຊາດໜ້ານະ ເຈົ້າຊິບໍ່ມີໂອກາດ ເພາະວ່າເຈົ້າຊິໄປພົບພູມຕົວໃດ ເຈົ້າຍັງບໍ່ຮູ້ຈັກເລີຍແມ່ນບໍ່? ເຈົ້າຊິໄປສະຫວັນບໍ່? ຊິໄປເປັນພົມບໍ່? ຊິໄປເປັນເທວະດາບໍ່? ກໍກັບມາລົງນະລົກຄືເກົ່າ. ແຕ່ພົມນີ້ບໍ່ລົງແລ້ວ ໄປມະນຸດ ແມ່ນບໍ່? ແຕ່ວ່າເຮົາ ກ່ອນເຮົາຊິໄປຮອດພົມນະ ເຮົາຕ້ອງໄດ້ສະມະຖະຢ່າງໜ້ອຍໆ ຕ້ອງແຂງແກ່ງ. ຕິດສຸກໄດ໋ພວກນີ້ ຕິດສຸກຈະເປັນພົມໄດ໋. ນັ່ງ 5-6 ຊົ່ວໂມງ ນັ່ງ ໂຕຫາຍໄປປຶບ ແສງໄຟແຕກວາບ ຕິດໃນແສງໄຟປັບ ໂອ້ຍ ສຸກແທ້ເນາະ ກູມີລິດມີເດດ ດີໃຈແລ້ວບັດນີ້. ຕິດຢູ່ຫັ້ນກໍນັ່ງ ບໍ່ສົນໃຈກັບໃຜ ບໍ່ປາກບໍ່ຕີນນຳໃຜ ນັ່ງປິດປະຕູງຽບ ນັ່ງ ເອີຍ ໄປແລ້ວບາດນີ້ແມ່ນບໍ່? ຂີ້ຄ້ານວິປັດສະນາ ຂີ້ຄ້ານເດີນ. ມັນຕິດສຸກເດ້. ຄູບາເມື່ອກ່ອນນະ ຄູບາບໍ່ສົນໃຈໃຜ 4 ປີ ຄູບາຍ່າງໄປນັ່ງໃນຜີປາສາດ ນັ່ງເກືອບ 3 ເດືອນ ບໍ່ໄດ້ນອນ. ໄປແລ້ວຈົນໄປເຈີຫຼວງຕາ ເຈີຄູບາເພັດເນາະ ຢູ່ບໍ່ນ້ຳພະອິນ ໄດ້ແກ້ສອງສາມຄຳ ຄູບາຈະໄດ້ຫຼຸດອອກມາໄດ້. ນີ້ພໍ່ແມ່ຄູບາອາຈານ ແຄ່ຕອບຄຳດຽວເທົ່ານັ້ນ ບາລະມີເພິ່ນຄຸມປຶບ ຈະໄປເລີຍ. ໂຕນີ້ໄດ໋ ມັນຄຸມໄດ້ເດ້. ພໍ່ແມ່ຄູບາອາຈານນີ້ມີເໜືອກວ່າເຮົາເດ້ ເພາະວ່າເຮົາສ້າງເຫດອະດີດຊາດທີ່ແລ້ວ ມັນດີເດ້. ຄູບາເຫັນອະດີດຕົວເອງເປັນພະກຳມະຖານ ໃສ່ຜ້າສີດຳນີ້ຫຼາຍພົບຫຼາຍຊາດ. ບໍ່ແມ່ນວ່າຊິມາບຳເພັນແຕ່ຊາດ ເລີ່ມເນາະ ມັນຊິເລີ່ມໄດ໋ ສະສົມມາຫຼາຍພົບຊາດ. ແມ່ນ ເຮົາຕ້ອງເອົາແບບຈິງໆຈັງໆໄດ໋ຍາດໂຍມ. ຄືເຈົ້າຊິໄປສະຫວັນນີ້ ເຈົ້າຢາກໄປແລ້ວ ກິເລດມັນຢາກໄປແລ້ວ ມັນບໍ່ຢາກທຸກເດ້. ຢາກໄປແຕ່ໃຫ້ນັ່ງສະມາທິບໍ່ ຂ້ານ້ອຍເຈັບຫຼັງ ນັ່ງບໍ່ໄດ້. ມີໃຜຊິຖາມຕໍ່ບໍ່? ເລື່ອງ ຖາມເລີຍ ເພິ່ນໃຫ້ຂ້ານ້ອຍຖາມແທນ. ຖາມມາ. ອັນເພິ່ນເຮັດໄຮ່ນາປາໄປແລ້ວ ຕາມຫຼັງມັນຊິ ຫົວຈະມຶນ ແລ້ວກໍແໜ້ນ ແລ້ວບັດນີ້ກໍເລີ່ມຄິດຫຍັງບໍ່ອອກ ແລ້ວກໍຄືຄົນຂີ້ຄ້ານ ແລ້ວບໍ່ຢາກເຮັດວຽກອີ່ຫຍັງ ມີແຕ່ເຮັດປະຕິບັດທຳຢ່າງດຽວ. ຍ່າງໄປໃສກໍລືມ ຊິໄປຈັບເຄື່ອງຫຍັງກໍລືມ ຍ່າງມາຫຍັງ ຂ້ານ້ອຍກໍເຄີຍເປັນ ແລ້ວຕອນນີ້ນີ້ເພິ່ນກຳລັງເປັນຢູ່ ເພິ່ນກໍເລີຍຖາມວ່າເພິ່ນເຮັດຖືກບໍ່? ຖືກແລ້ວ. ອານາປານະສະຕິມັນລ້າງທຸກຢ່າງ ມັນລ້າງຄວາມຈຳ ມັນລ້າງສາຍຕາ ມັນລ້າງໝົດເດ້. ໂດຍ ແລ້ວກໍ ແຕ່ວ່າເຮົາຕ້ອງມີຄວາມພຽນ ອາຍະຕະນະເຂົ້າມາ ເຫັນອອກມາປຶບ ເຮົາຕ້ອງໝູນໃຫ້ມັນເລີຍ ໝູນກ່ອນ ດຽວມັນໝູນມັນເອງທີຫຼັງ ເຂົ້າໃຈບໍ່? ຄືເຮົານຳຮ່ອງກ່ອນນະນະ ນຳຮ່ອງໃຫ້ມັນແລ່ນ ມັນແລ່ນເອງ ທີນີ້ ໂດຍ ຄືເຮົາເບິ່ງລົມກັນ ເບິ່ງລົມໃຫ້ມັນເປັນອອໂຕ້ ດຽວມັນເບິ່ງມັນເອງ. ເອົາ ດຶງໄວ້ປຶບ ນັ່ງແຂງປຶບ ນາທີດຽວເຂົ້າສະມາທິໄດ້ເລີຍ. ນັ່ງປຶບ ຄືນັ່ງວິນຍານນີ້ ຄືຄູບານັ່ງນີ້ ນັ່ງບໍ່ຮອດນາທີກໍເຂົ້າສະມາທິໄດ້ລະ. ໂດຍ ຍ້ອນດຶງລົມສາມບາດ ຫຼື ສອງບາດກໍເຂົ້າໄດ້ລະ. ໂດຍ ໂຕນີ້ເຮົາເຮັດໃຫ້ມັນເປັນອອໂຕ້ກ່ອນເດີ. ໂດຍ ຢ່າປະໝາດໃດ໋. ຢ່າໄປ ໂອ້ຍ ເຮົາໄປຮອດນີ້ພໍແລ້ວ ສ່ຳນີ້ ຢຸດກ່ອນ ບັດມີໂອກາດຄ່ອຍເຮັດໃໝ່. ກິເລດນີ້ມັນຍົວະເຈົ້າ ມື້ລະເສັ້ນຜົມ ມື້ລະໜ້ອຍ ມັນບໍ່ກິນຫຼາຍ ກິນຫຼາຍແລ້ວຈະຕື່ນ ເຂົ້າໃຈບໍ່? ມັນບໍ່ຄືໂລບເດ້ ໂລບມັນກິນມື້ລະໜ້ອຍ ມື້ລະໜ້ອຍ ກິນຈົນມື້ເຮົາຕາຍ ມື້ອາຍຸເຮົາເຖົ້າແລ້ວ 70 80 ແລ້ວ ໄປບໍ່ໄດ້ແລ້ວພໍ່ໃຫຍ່. ໂອ້ຍ ຂ້ອຍຊິບຳເພັນພຽນພາວະນາຄືຄູບາອາຈານກໍບໍ່ໄດ້ແລ້ວ ມັນເຖົ້າແລ້ວ ເຈັບອອດໆແອດໆ. ຕອນນ້ອຍມັນຕິດຫຍັງ? ຕິດຫຼິ້ນ. ຕອນໃຫຍ່ມາຕິດຫຍັງ? ຕິດເຫຼົ້າຕິດເບຍ. ຕອນນັ້ນຕິດລູກຕິດເມຍ ບັດນີ້ຕອນເຖົ້າມາຕິດຫຍັງ? ຕິດເຈັບ ເຈັບອອດໆແອດໆ ແມ່ນບໍ່ແມ່ໃຫຍ່? ລຸກກໍໂອຍ ນັ່ງກໍໂອຍ ແມ່ນບໍ່? ມັນເຈັບແລ້ວ ບຳເພັນພຽນພາວະນາບໍ່ໄດ້ບັດນີ້ ແມ່ນບໍ່? ໝົດໂອກາດແລ້ວບັດນີ້. ກໍມີທາງດຽວ ຄືສະສົມບຸນບາລະມີເດີແມ່ໃຫຍ່ເດີ. ເຈົ້າກໍເບິ່ງລົມຫາຍໃຈໄດ້ຄືກັນເດ້. ຮັກສາສິນມະໂຫສົດເດີແມ່ໃຫຍ່ເດີ. ປີໜຶ່ງຢ່າຕ່ຳກວ່າເຈັດມື້ ເຈົ້າຊິບໍ່ຕົກນະລົກ ແມ່ນບໍ່? ຮັກສາສິນມະໂຫສົດປີໜຶ່ງໃຫ້ມັນໄດ້ເຈັດມື້. ປິດຫ້ອງເລີຍລູກເອີຍ ກູຮັກສາສິນເດີມື້ນີ້. ເບິ່ງລົມຫາຍໃຈ ໄຫວ້ພະ ອະລະຫັງສຳມາສຳພຸດໂທ. ສະວາກຂາໂຕ ສຸປະຕິປັນໂນ ແລ້ວກາບ ແລ້ວກໍນັ່ງເບິ່ງລົມຫາຍໃຈ ເປີດທຳມະຟັງ MP3 ກໍໄດ້ ຢູທູບກໍໄດ້ ອາຈານໃດເທດ ຟັງໝົດທຳມະ. ເຮົາມີປັນຍາ ຟັງໝົດ ຕົວໃດມັນຊິເອົາເຮົາອອກຈາກນະລົກ ຟັງເລີຍ. ຢ່າໄປຕຳໜິອາຈານນັ້ນອາຈານນີ້ ຢ່າໄປຕຳໜິ. ເພິ່ນສອນເສັ້ນທາງຫຼຸດພົ້ນໝົດ ພໍ່ແມ່ຄູບາອາຈານ. ຕົວນີ້ເຮົາມີສິດເລືອກ ເລືອກທີ່ຈະໄປເດ້ ແມ່ນຫຍັງ ຕອນເຮົາເປັນຄົນນີ້. ຄົນທີ່ບໍ່ມີສິດເລືອກຄືສັດເດຍລະສານ ກັບຄົນຈິດໃຈຕ່ຳ ບໍ່ເລືອກເອົາສິນທຳ ເອົາແຕ່ພວກ ເຫັນບໍ່ ເວົ້າຕາມຊື່ເນາະ. ບໍ່ຢາກເວົ້າແຮງ ເວົ້າແຮງແລ້ວມັນຊິຍາກ ມັນຈະຕຳຄົນຂີ້ຄ້ານແຫຼະນະ. ອາຈານ ຕູ້ທີ່ເປັນອັດຕະໂນມັດ ຕອນນີ້ມັນມີສອງຄົນທີ່ເປັນອາການດຽວກັນ ມັນຄ້າຍໆວ່າປະຕິບັດຄືບໍ່ໄດ້ປະຕິບັດ ມັນໃຊ້ຊີວິດຄືຄົນທາງນອກນີ້ບໍ່ຮູ້ດອກວ່າປະຕິບັດ ເພາະວ່າຄ້າຍໆແບບວ່າຕັ້ງແຕ່ຕື່ນນອນບໍ່ ມັນກໍເຫັນທຳມະຂອງມັນ ມັນກໍເລີຍບໍ່ຄືປະຕິບັດ. ແຕ່ວ່າຈະມີຊ່ວງກ່ອນມັນຈະເປັນອັດຕະໂນມັດ ຕອນນັ້ນມັນຈະແບບ ໂອ້ຍ ມັນເອົາໃຈໃສ່ເອົາແທ້ເຂົ້າມາ ຈົນບໍ່ຫຼັບບໍ່ນອນ ນອນມັນກໍບໍ່ນອນ ໄປນອນກໍບໍ່ຫຼັບ ມັນເຮັດຈົນແບບມື້ໜຶ່ງ ບາງມື້ບໍ່ນອນເລີຍ. ແລ້ວບັດຕາມຫຼັງເລີຍຈຸດຕົວນັ້ນໄປປຶບ ແລ້ວແມ່ນຜ່ານໄປໄດ້ໄລຍະໜຶ່ງປຶບ ແລ້ວກໍຄືວ່າບໍ່ຄ່ອຍຫ້າວຄືເກົ່າ ແຕ່ວ່າມັນກໍເຫັນ ໄດ້ເຫັນທຳມະ ເຫັນ ມັນກໍວິປັດສະນາຂອງມັນ. ເຈົ້າ ໂຍມເຄີຍສັນເຂົ້າບໍ່? ໂດຍ. ສັນເຂົ້າອີ່ມບໍ່? ໂດຍ. ອີ່ມແລ້ວຊິກິນຕໍ່ໄດ້ບໍ່? ບໍ່. ມັນແຕກຕ່າງຫຍັງຕົວນີ້? ເຂົ້າໃຈ ເຂົ້າໃຈແລ້ວບໍ່? ເຂົ້າໃຈແລ້ວ. ມັນອີ່ມ ມັນອີ່ມແລ້ວກໍມັນເຫັນເປັນໂອໂຕ້ຂອງມັນແລ້ວ. ການຕາມຮູ້ລົມ ຮູ້ຈິດ ຮູ້ຄວາມຄິດ ນັ້ນຄືການປະຕິບັດໃດ໋. ຄືຮູ້ຈັກຄວາມຄິດມັນເກີດຂຶ້ນ ໂອ້ ໝໍນີ້ໝໍຊົ່ວນີ້ວ່າ ພາຕົກນະລົກວ່າ ເຫັນປຶບ ມັນກໍໄປປັບ ມື້ໜ້າມັນມາປຶບ ໄປປັບ ເຮົາບໍ່ຕ້ອນຮັບມັນ ຄືບໍ່ຕ້ອນຮັບ ຄືບໍ່ປຸງແຕ່ງຕໍ່ນະ. ໂດຍ. ເຫັນ ໂອ້ ທີວີນີ້ງາມໆເນາະ ໂອ້ ຢາກໄດ້ເດ້ ມັນນັ້ນຄືປຸງແຕ່ງ. ຄັນ ໂອ້ ອັນນີ້ກໍບໍ່ທ່ຽງເນາະ ມັນກໍບໍ່ປຸງແຕ່ງຕໍ່ລະ. ໂດຍ. ມັນກໍບໍ່ມີຄວາມທຸກເດ້ ບໍ່ມີຄວາມຢາກ ມັນກໍຈົບແຫຼະ ແມ່ນບໍ່? ຕົວນີ້ກໍເປັນຂອງປະຕິບັດ. ປະຕິບັດນີ້ບໍ່ແມ່ນຊິນັ່ງສະມາທິ ຍ່າງຈົງກົມ ມັນເຮັດໄດ້ໝົດ ນັ່ງສະມາທິ ຍ່າງຈົງກົມ ແຕ່ເບິ່ງຈິດເບິ່ງໃຈນີ້ຄືການໂອໂຕ້ຂອງມັນເລີຍ. ຕື່ນນອນປຶບ ເຮົາຮູ້ຫຍັງເລີຍ ມັນຊິລຸກນອນຕໍ່ບໍ່ ຫຼືມັນຊິລຸກຍ່າງ ຫຼືມັນຊິໄປເຂົ້າຫ້ອງນ້ຳ ເຮົາກໍຮູ້ຈັກກ່ອນເລີຍ. ໂດຍ. ເບິ່ງປຶບ ມັນຊິນອນຕໍ່ ນອນໜ້ອຍໜຶ່ງ ລຸກເລີຍ ສວນມັນເລີຍ ປຶບເລີຍ. ໂດຍ. ລ້າງໜ້າລ້າງຕາ ທຳສະມາທິຕໍ່ ຢ່າງໜ້ອຍໆນີ້ ກ່ອນອອກຈາກບ້ານຈັກ 10-20 ນາທີເດີ ຮັກສາສິນກ່ອນອອກຈາກບ້ານ. ເມື່ອເຈົ້າຮັກສາສິນແລ້ວ ເຈົ້າຊິປະເສີດສູງສຸດ. ໂດຍ. ອາຈານ ຂໍຖາມອາຈານ ຄືກຳທາງກາຍນີ້ເຮົາບໍ່ສາມາດຫ້າມໄດ້ເນາະ ແຕ່ວ່າກຳທາງໃຈນີ້ນະ ຖ້າມັນຫຼຸດແລ້ວນີ້ ກຳບໍ່ສົ່ງຜົນໃຫ້ຈິດໃຈເຮົາເລີຍແມ່ນບໍ່ອາຈານ? ແມ່ນ. ຖ້າໃຈເຮົາຫຼຸດແລ້ວນະ ເຖິງວ່າກາຍເຮົາອາພາດ ເຈັບອອດໆແອດໆ ເຈັບກໍແລ້ວແຕ່ ແຕ່ວ່າເຮົາຝຶກໃຈເຮົາໃຫ້ມັນຫຼຸດນີ້ນະ ໃຫ້ຫຼຸດນີ້ນະ ກໍຄືກຳເຮັດຫຍັງຈິດໃຈເຮົາບໍ່ໄດ້. ບໍ່ໄດ້ ຮ່າງກາຍມັນຄົນລະສ່ວນກັນໃດ໋. ໂດຍ ໂດຍ. ຈິດກັບຮ່າງກາຍກັບໃຈນີ້ຄົນລະຢ່າງກັນໃດ໋ ຄົນລະຄົນໃດ໋. ໂດຍ. ເອົ້າ ເຈົ້າເຄີຍໄປຈູດໂລງສົບບໍ່? ໂດຍ. ເຈົ້າເຫັນບໍ່ເຂົາຈູດສົບ? ໂດຍ. ເຈົ້າເຈັບບໍ່? ບໍ່. ເປັນຫຍັງຄືເຈົ້າຄືບໍ່ເຈັບ? ບໍ່ແມ່ນເປັນນ້ອຍ ມັນຄົນລະຄົນ. ໂດຍ. ອັນນີ້ຄືກັນ ທຳມະມັນບໍ່ໄດ້ຢູ່ໝ່ອງອື່ນໃດ໋. ນີ້ແຫຼະຢູ່ໃນໂຕເຮົານີ້ແຫຼະ ຈິດກັບຮ່າງກາຍນີ້ ເມື່ອຮ່າງກາຍແຕກສະຫຼາຍໄປ ຈິດນີ້ຕ້ອງໄປຕໍ່ ໄປສູ່ທີ່ວ່າຕອນມີຊີວິດຢູ່ເຈົ້າເຮັດຫຍັງ. ໂດຍ. ໂຕນີ້ໄດ໋ ແຕ່ວ່າຄົນເຮົາເຂົ້າໃຈປຸຖຸຊົນນີ້ ຄວາມຄິດຂອງປຸຖຸຊົນນີ້ ໂອ້ຍ ຕາຍແລ້ວ ມັນຈົບແລ້ວ ຊິສົນໃຈຫຍັງນີ້ ຕາຍແລ້ວຕາຍເລີຍ. ຄັນຈັ່ງຊັ້ນ ຂ້ອຍກໍຊິບໍ່ນັ່ງສະມາທິດອກ ຂ້ອຍຊິບໍ່ຍ່າງຈົງກົມແຕ່ໃຕ້ຮອດເໜືອດອກ ແມ່ນບໍ່? ຂ້ອຍຊິລໍມື້ຕາຍ ຂ້ອຍຈົບແລ້ວ ແມ່ນບໍ່? ໂດຍ. ຂ້ອຍຊິເຮັດຫຍັງ? ຍ້ອນວ່າມັນບໍ່ຕາຍ ແມ່ໃຫຍ່ເອີຍ. ຮ່າງກາຍແຕກສະຫຼາຍນີ້ ກຳນີ້ຈະນຳຈິດພາໄປ ຄືຈະຂຶ້ນສະຫວັນ ຈະລົງນະລົກ ຈະເປັນພົມ ຈະເຂົ້າສູ່ທາງຫຼຸດພົ້ນ. ກຳຕົວຈະນຳພາໄປ ທີ່ຕອນເຮົາມີຊີວິດຢູ່ ຕອນເຮົາກະທຳຢູ່ນີ້ນະ ໂຕນີ້ແຫຼະຈະນຳເຮົາໄປໄດ໋. ຢ່າສຸຄິດວ່າ ເຮົາຕາຍແລ້ວແລ້ວ ໂອ້ຍ ຈະບໍ່ແລ້ວຈັກເທື່ອດອກ. ທ່ານນັ້ນເຈົ້າຊິເຮັດບຸນເຮັດຫຍັງແມ່ໃຫຍ່? ເຈົ້າຊິໃສ່ບາດເຮັດຫຍັງ? ມີປະໂຫຍດຫຍັງ? ເປືອງເຂົ້າເຈົ້າແມ່ນບໍ່? ກໍຍ້ອນຈັ່ງຊີ້ແຫຼະເຮົາຈຶ່ງເຮັດບຸນແມ່ນບໍ່? ໂດຍ. ບາງຄົນກໍໄປເອົາເຂົ້າເປັນກ້ອນໄປຈ້ຳໃຫ້ຜີກິນ. ຜີມັນມີປາກບໍ່? ຂ້ອຍຖາມ. ຄັນບອກບໍ່ມີປາກ ເຈົ້າກໍເຮົາໝາບບໍ່ໄດ້. ເຈົ້າເຄີຍເຮັດຕະປູຕະຫຍ້າມາ. ເຮົາວ່າປາ ຜີເປດມັນກິນສ່ວນບຸນ ແຕ່ເຈົ້າຮັບບໍ່ໄດ້ບາດນີ້ສ່ວນບຸນ ແຕ່ວ່າຂ້ອຍຕ້ອງເຮັດບຸນນີ້ ແຕ່ຂ້ອຍຮັບບໍ່ໄດ້ສ່ວນບຸນນີ້ນະ ແຕ່ຂ້ອຍຍັງໄປຈ້ຳຢູ່ນີ້ນະ ຈ້ຳປີ້ງໄກ່ເປັນໂຕ ແມ່ນບໍ່ແມ່ໃຫຍ່? ພາຫວານ ພາຄາວ ແມ່ນບໍ່? ເຫັນບໍ່? ມີແຕ່ມົດກິນ ແມ່ນບໍ່? ແຕ່ເຮົາຍອມຮັບຄວາມຈິງບໍ່ໄດ້ ແມ່ນບໍ່? ນີ້ແຫຼະຄົນເຮົາ ແມ່ນບໍ່ພໍ່ເຖົ້າ? ຄືຍາເພັດມັນເວົ້າວ່າ ພະພຸດທະເຈົ້າເກີດມາ 2000 ກວ່າປີແລ້ວ ແຕ່ພໍ່ແມ່ປູ່ຍ່າຕາຍາຍເກີດມາ 100 ກວ່າປີ 200 ປີນີ້ ໃຜຊິເຊື່ອໃຜກ່ອນກັນ? ກໍຕ້ອງເຊື່ອພະພຸດທະເຈົ້າແມ່ນບໍ່? ເພິ່ນເກີດກ່ອນ. ໂດຍ. ພໍ່ແມ່ເຮົາເກີດແຄ່ 200-300 ປີນີ້ເທົ່ານີ້ເອງແມ່ນບໍ່? ໂດຍ. ຕ້ອງເຊື່ອພະພຸດທະເຈົ້າເຮົາ ພຸດທະເຈົ້າເຮົາ 2500 ຫຼື 600 ແລ້ວເນາະ. ໂດຍ. ຕ້ອງເຊື່ອພະພຸດທະເຈົ້າເດີຍາດໂຍມ. ພະພຸດທະເຈົ້ານີ້ສັດຈະຄວາມຈິງ ຖ້າຜູ້ໃດເຊື່ອຜູ້ນັ້ນອອກຈາກທຸກໄດ້ ຖ້າຜູ້ໃດເຊື່ອຜູ້ນັ້ນບໍ່ຕົກອະບາຍ. ຢ່າໄປເຊື່ອເລື່ອງງົມງາຍເລີຍ ເປີດຈິດເປີດໃຈ. ຝົນຕົກລົງມານີ້ ເຈົ້າເປີດໂອ່ງເຈົ້າ ນ້ຳເຂົ້າເຕັມໂອ່ງລົ້ນແລ້ວ ເຈົ້າຊິໄດ້ໃຊ້ສະບາຍແມ່ນບໍ່? ຈິດໃຈເຈົ້າຄືກັນ ຄັນເຈົ້າເອົາທຳມະເຂົ້າສູ່ຈິດ ມັນລົ້ນມາ ເຈົ້າສະບາຍແນ່ນອນ 1,000,000% ຄູບາກາຣັນຕີເລີຍ. ຢ່າໄປເຊື່ອ ຢ່າໄປແກ້ກຳແກ້ເວນໝູ່ຫັ້ນໝູ່ນີ້ ບໍ່ມີໃຜແກ້ກຳໃຫ້ເຈົ້າໄດ້ ມີເຈົ້າເສຍເງິນຢ່າງດຽວ ໄປຊື້ໂຕນັ້ນໂຕນີ້ມາໃສ່ ໂອ້ຍ ເຮັດໄປມາລຳມາລອຍ ຈັກອີ່ຫຍັງມາລຸງຕຸງຕິງໄປໝົດເລີຍ. ທັງໆທີ່ເຈົ້ານັ່ງຢູ່ນີ້ນະ ນັ່ງລົມຫາຍໃຈ 10 ນາທີ ຈະໄດ້ມາກ ອານິສົງມາກມາຍກວ່າເງິນ 100 ລ້ານ 1,000 ລ້ານອີກ. ແຄ່ເບິ່ງລົມຫາຍໃຈຊື່ໆ ກັບເບິ່ງຈິດຕົວເອງຊື່ໆ ສອງຢ່າງເທົ່ານີ້. ເວລານອນກໍເບິ່ງລົມ ເວລານັ່ງ ເວລາໄປທຳງານກໍເບິ່ງຈິດເທົ່ານັ້ນເອງ. ມີສະຕິ ການຂັບລົດກໍມີສະຕິຢູ່ພວງມາໄລ. ຖ້າບໍ່ມີສະຕິກໍລົດໄປຊົນຜູ້ອື່ນເຂົາ ເທົ່ານັ້ນເອງ ແມ່ນບໍ່ແມ່ໃຫຍ່? ອັນນີ້ຄືກັນ ເຮົາເບິ່ງລົມ ເບິ່ງຈິດ ມີສະຕິຢູ່ກັບຮ່າງກາຍຕົວນີ້ ມັນເກີດສະພາວະຫຍັງຂຶ້ນ ເວທະນາເກີດຂຶ້ນ ເຮົາກໍຮູ້ຈັກມັນ ມັນກໍດັບໄປ ເທົ່ານັ້ນໜຶ່ງ. ເຮົາບໍ່ປຸງແຕ່ງຕໍ່ ເຮົາກໍບໍ່ທຸກ ຄວາມຢາກບໍ່ມີກໍຈົບແຫຼະ ທຸກສິ່ງທຸກຢ່າງ ແມ່ນບໍ່? ແຕ່ເຮົາແນ່ ເຮົາໄປເຊື່ອ ເຊື່ອຫຍັງ? ເຊື່ອມະໂນຈິດພາບຂຶ້ນມາ ເນາະ ຕັນຫາເນາະ. ເພາະນັ້ນຢ່າເຊື່ອເດີ. ໄປມີຫຍັງຕໍ່ເນາະ? ມີສຽງຢູ່ບໍ່? ຄືສາຍອັນປິ່ນໃນກ້ອງລູກ ໃຫ້ຍາດໂຍມໄດ້ປິ່ນມາທາງນີ້. ໃຜຢາກຖາມໃຫ້ຖາມເດີ ບໍ່ຢ້ານບໍ່ ສົງຄາມໂລກ. ໄປໄມ່ແຂກນັ້ນນີ້. ໄດ້ແລ້ວເນາະ ໝົດແລ້ວບໍ່? ຖາມອີກບໍ່? ໄປແຂກທີ່ເພິ່ນເປົ່າ ຖາມມາຫຼາຍແລ້ວເນາະ. ເປັນຍາດໂຍມພຸ້ນ ມັນກໍເປັນແນວນີ້. ສູດນ້ຳມົນເດ້. ອັນນ່າ ຄືອັນນ່າ ວ່າສູດນ້ຳມົນ ສູດບໍ່ເປັນ ສູດບໍ່ເປັນ ບໍ່ໄດ້ເຮັດນ້ຳມົນເນາະ. ຄູບາບໍ່ໄດ້ເຮັດນ້ຳມົນ ນີ້ເວົ້າເລື່ອງຈິງແມ່ນຫຍັງ? ຂ້ອຍໄດ້ແຕ່ຈູງເຈົ້າອອກຈາກນະລົກເທົ່ານັ້ນເອງ. ເໜືອກວ່ານ້ຳມົນກວ່າເຈົ້າອີກ 100 ລ້ານພັນເທົ່າໄດ້ແມ່ນຫຍັງ? ເປົ່າ ເປົ່າ ເພິ່ນເປົ່າ ເພິ່ນເປົ່ານ້ຳມົນ. ດຽວຂ້ອຍເອົາເຈົ້າອອກຈາກນະລົກກ່ອນ ຟັງກ່ອນ ຟັງກ່ອນ ໃຫ້ອອກຈາກນະລົກກ່ອນເນາະ. ຈະຕົກນະລົກ ຕົກນະລົກຂຶ້ນບໍ່ໄດ້ເດ້ບັດນີ້. ເຫັນບໍ່ນະລົກນະ? ປຽບສະເໝືອນກັບເຮົາບໍ່ມີແຂ້ງບໍ່ມີຂາ ເຮົາໄປບໍ່ໄດ້. ຕອນເຮົາມີຢູ່ ຄືນີ້ແຫຼະ ເຮົາເວົ້າໃຫ້ເປີດຈິດເປີດໃຈ ເຈົ້າຍັງບໍ່ຍອມຮັບເປີດເນາະ. ເພາະສະນັ້ນໝົດຄຳຖາມແລ້ວເນາະ. ໝົດແລ້ວບໍ່? ໝົດແລ້ວ ຈະຂໍສິ້ນສຸດແລ້ວເນາະ. ຖາມຫຍັງ? ບໍ່ຖາມເນາະ. ຍາດໂຍມໃຜຢູ່ໃນຕົວວຽງນີ້ກະມື້ອື່ນເນາະ ຕັກບາດຢູ່ບ້ານໃດນີ້? ມື້ອື່ນກະອັນນ່າ ມັນຈະມາຕັກບາດຄົນບ້ານໜອງພະຍາ. ບ້ານໜອງພະຍາເດີຍາດໂຍມ ໃຜຢາກມາ ໃຜເບິ່ງຄລິບນີ້ເດີ. ໜອງພະຍາຢູ່ຮ່ອມຫຍັງ? ແຄມທາງ ແຄມທາງໃຫຍ່ເລີຍ. ແຄມທາງໃຫຍ່ເລີຍ. ແຄມທາງໃຫຍ່. ຊິນດາບສອງຜົວເມຍ. ສາຍໄປແດ່ ໃຫ້ຍາດເຂົາເຫັນແດ່. ຕໍ່ໜ້າຮ້ານອາຫານລາວາ. ຕໍ່ໜ້າຮ້ານລາວາ. ອັນນັ້ນ ເຮືອນພໍ່ອອກພໍ່ພັນ ແມ່ອອກຈັນທາ. ໄປນີ້ ກັບອັນຕໍ່ໜ້າຮ້ານລາວາ. ຮ້ານເບຍລາວາ. ໂຄສະນາໃຫ້ເລີຍນີ້ເນາະ. ໃຜຢາກມາໃສ່ບາດກໍມາເດີຍາດໂຍມ ໃຜບໍ່ມາກໍໂມທະນາສາທຸນຳ ກໍໄດ້ບຸນຄືກັນເນາະ. ເພາະສະນັ້ນມື້ນີ້ຄະນະຈາລິກທຳມະຈາກພະທຸດົງ ຄະນະຈາລິກທຸດົງ ໄດ້ມາງານນິມົນຢູ່ເຕຕົວເມືອງວຽງຈັນເນາະ. ສຸດທ້າຍຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ. ອັນດຽວ. ໂດຍ ໂດຍ ຊິມາອັນນັ້ນ ຊິບູຊາ. ໂອ້ຍ ເພິ່ນຈັບແລ້ວ. ເອີ ຈັບແລ້ວ. ຂໍສິ້ນສຸດ. ດຽວແບ່ງໃຫ້ເພິ່ນ ໄດ້ແລ້ວ. ໂມທະນາສາທຸ. ແບ່ງໃຫ້ເພິ່ນ ຜົວເພິ່ນເປັນມະເຮັງ. ເພິ່ນບໍ່ເອົາ.